ບໍລິສັດໜຶ່ງຖາມຜົມວ່າ ເປັນ MC ໃຫ້ບໍລິສັດພາສໂກລາວ ໄດ້ເດືອນລະເທົ່າໃດ? ຜົມກໍເລີຍບອກວ່າ ໄດ້ເດືອນລະ 5 ລ້ານ ຜົມວ່າ. ລາວກໍເລີຍມິດໄປເລີຍນະ. ມັນບໍ່ແມ່ນແນວມາຖາມກັນແນວນັ້ນເນາະ. ທີ່ຈິງແທນທີ່ຊິຖາມວ່າ ເປັນຈັ່ງໃດບໍລິສັດພາສໂກລາວ ອາຈານເຮັດແລ້ວດີບໍ່? ຕອນນີ້ເປັນຈັ່ງໃດ? ເຮົາກໍຍັງຊິຄ່ອຍໄດ້ເວົ້າເນາະ. ມາຖາມເລື່ອງລາຍໄດ້ກໍຖືກໂລດວ່າ ຄືຈັ່ງວ່າເພິ່ນຊິຈ້າງເຮົາຫຼາຍກວ່ານີ້ວ່າເນາະ. ຄັນວ່າຈ້າງຫຼາຍກວ່າ ຊິໄປຢູ່ເດ້ລະວ່າເນາະ. ບໍ່ມີມາລະຍາດໃນການຖາມນະເນາະ. ອ່ະ ດຽວມາຟັງທາງທ່ານປະທານເພິ່ນຊິອະທິບາຍກ່ຽວກັບເລື່ອງວຽກໃຫ້ຟັງອີກນະຄັບ. ອ່ະ ປະມືດັງໆ ຕ້ອນຮັບທ່ານປະທານຄັບ. ໂອເຄເນາະ ລາຍຊື່ເດີເນາະ ຮຽບຮ້ອຍເນາະ. ອ່ະ ພວກເບິ່ງກໍໄດ້. ໂຕນີ້ແມ່ນນັກຮຽນລຸ້ນທີ 4 ຊ.9 ພຸ້ນນະ. ອໍ ໂທ້ ມີແຕ່ນັກຮຽນ ໜັກຢູ່ດອກເພິ່ນ. ລອງເບິ່ງວ່າສູ້ສ່ຳໃດນັ້ນ. ອອກບັດຟຣີ 20 ບໍ່ແມ່ນບໍ່ນີ້ 17 ຄົນ. ເພິ່ນອອກບັດເນາະ. ທ່ານ ລຳໄພ ແສງປະຈັນ ມື້ອື່ນຖ່າຍຮູບເດີ. ມີຮູບຢູ່ ເພາະວ່າຖ່າຍຢູ່ນ້ຳຊັບ ມີຮູບຢູ່. ແດນແກ້ວ ອອນຕາ ວາສະໜາ ພຸດທິລາດ ວົງເສກ ແກ້ວ ເມືອງ ຂັນຄຳ ສຸງໄຊພອນ ສອນແກ້ວ ແກ້ວໃຈ ແກ້ວອຸດອນ ແສງມະນີ ແມ່ພິພາວັນ ຍອດຊາຍ ບຸນມີ ສີສະຫວັນ ໂພສະຫວັນ ຈຸດໄພພູເກັດ. ອັນນີ້ແມ່ນຮູບຢູ່ໃນນີ້ຢູ່ ຫຼືວ່າຈະຖ່າຍໃໝ່ກໍໄດ້ ມື້ອື່ນເດີ ແຕ່ງຕົວງາມ ພໍໄດ້ອັນນັ້ນ ສູ້ເນາະ ໃສ່ມາທັງທີກໍຢາກໄດ້ຮູບແລ້ວ ເພາະວ່າ ແມ່ນ ເພາະວ່າຕອນນີ້ເຮົາຖ່າຍຮູບກ່ອນ ເຮົາສົ່ງເຮັດຜ້ານີ້ ຢູ່ຝານີ້ ເຮົາຊິໃສ່ຝາ A3 ເປັນຝາເລີຍ ເປັນເລີຍ ສັ່ງແລ້ວ ປະມານວັນຈັນອັງຄານເຂົາມາຕິດໃຫ້ ຕິດເຕັມ. ບາດນີ້ເວລາມາອະທິບາຍ ອະທິບາຍທີ່ດຳນີ້ກໍເຂົ້າໃຈລະວ່າເປັນຫຍັງ ເປັນຫຍັງຫັ້ນນະ. ຕໍ່ໄປມັນເປັນຊັ້ນສາມ ຊັ້ນສາມຫັ້ນ ຜູ້ໃດຢາກຂຶ້ນໄປຖ່າຍຫ້ອງສະຕູເອົາພາບກໍຂຶ້ນໄດ້ເດີ ຕອນແລກນີ້ຈັກໜ້ອຍ ໃຜຢາກຂຶ້ນຖ່າຍ ຖ່າຍໄດ້. ແຕ່ວ່າຫ້ອງຊັ້ນສາມນີ້ ຫ້ອງທີ່ເຮົາເອົາເຄື່ອງໄປນອນນະ ຈົບແລ້ວ ມາໂຕນີ້ຊິເຮັດຊັ້ນນັ້ນ ຊິມາຂັ້ນຫ້ອງແບບດຽວກັນເລີຍ ແລ້ວກໍຊິເອົາໂຕະແບບນີ້ຍາວໆ ຍາວຈົນສຸດຫ້ອງເລີຍ ແລ້ວກໍຊິມີໂທລະທັດ ຈໍສ່ຳນີ້ແຫຼະ ຈໍສ່ຳຜ້ານີ້ ນີ້ ເຮົາຊິເອົາໄວ້ເປັນອັນນັ້ນສອນ ໂຕນັ້ນຊິເປັນຄອร์ສບໍລິຫານຢ່າງດຽວ ແລ້ວເວລາປະຊຸມບໍລິຫານຕ່າງໆ ຢູ່ເທິງໝົດເລີຍຊີ້ນະ. ກໍຊິມີພວກຫຼາຍຢ່າງ ບໍ່ຊັ້ນເຮົາຖືວ່າອອບຟິດຖືວ່າງາມກວ່າໝູ່ນະ ເອົາຕົງໆ ງາມກວ່າໝູ່ ເພາະວ່າປະທານບໍ່ມັກຂີ້ລ້າຍເດ້. ທຸກອັນນີ້ເງິນເບິດເດ້ ປະທານໃຊ້ເງິນຫຼາຍເນາະ ໃຊ້ເງິນຫຼາຍ. ຂ້າພະເຈົ້າຢູ່ໃສຫ້ອງການກໍງາມເນາະ ສະໄໝກ່ອນເຮັດບໍລິສັດເດີມແຕ່ກ່ອນກໍງາມເນາະ ເປັນຄົນມັກເຮັດໃຫ້ມັນງາມນະ ແຕ່ມັກເຮັດໃຫ້ມັນງາມ ເຮັດມັນດີ ທຸ່ມທຶນບາດໜຶ່ງຈົນເຫຍົາເປັນດິນເລີຍ. ກໍສູ້ຕໍ່ກັນໄປ ແລ້ວຕອນແລກນີ້ຊິມີການຖ່າຍທອດສົດເນາະ ພື້ນທີ່ 15 ໂຕນກັບ 30 ໂຕນ. ອາຈານນັ້ນຂຽນເພີ່ມໃຫ້ແດ່ໂຕນີ້ ຜູ້ໃດ 30 ຜູ້ໃດ 15 ຜູ້ໃດ 30 ອາຈານຂຽນໃຫ້ ເພາະວ່າຊິເອົາເພິ່ນຂຶ້ນໄປຖ່າຍທອດສົດ. ຖ່າຍທອດສົດ ຖ່າຍຈັ່ງໃດ? ບໍ່ຍາກດອກ ນັ່ງຍິ້ມໃສ່ກ້ອງໄປກໍໄດ້. ດຽວຊິມີພິທີກອນເຂົາຖາມເອງ ເພິ່ນຊິບອກວ່າເຮັດຫຍັງ ເຮັດຫຍັງ ເຮັດຫຍັງ. ຊິມີຢູ່ຊັ້ນສາມ ແລ້ວກະສ່ວນຄະນະນັກຮ້ອງຕ່າງໆ ມື້ແລງກະມ່ວນ ນີ້ມັນຂາງົວໄປໂຕຢູ່ ຂາໝູບໍ? ແຕ່ວ່າຈັກໜ່ອຍເຮົາຊິຄ່ອຍເກັບເງິນກັນ. ຄະນະນັກຮ້ອງນັກລຳເນາະ ດຽວຊິມີອາຈານບິວເນາະ ແລ້ວກະອາຈານພວງຕ່າງໆ ໃນການຈັດສັນວຽກຢູ່ລຸ່ມ ເຂົາເຈົ້າກະແລ້ວນີ້ກະຊິໄປ ເອີ້ນວ່າໄປຕິດຕັ້ງຢູ່ລຸ່ມແລ້ວນະ ວົງດົນຕີນະ ມີແຕ່ເພິ່ນຕິດໃຫ້ ແລ້ວກະເອົາມືຄີບອດເພິ່ນຈັດການໃຫ້ເຕັມທີ່ ແລ້ວກະເອົາມ່ວນເຕັມທີ່ຕາມຄິວເພິ່ນລະ ເພາະວ່າເຂົາຕ້ອງການຄັດວ່ານັກຮ້ອງຜູ້ໃດຊິປະຈຳຕໍ່ໄປ ເພາະວ່າວົງເຮົາຊິເປັນຄະນະເຮົານີ້ແຫຼະ ດູແລກັນໝົດເລີຍ ງານໃດກະຫຼິ້ນນຳກັນ ມ່ວນນຳກັນ. ໂອເຄເນາະ ອ້າວ ຕື່ມເບິ່ງຫັ້ນ ບາດນີ້ມາເບິ່ງນີ້ເນາະ. ອັນນີ້ຄືຄິວງານເດີທ່ານ ຄິວງານນີ້ ຂ້າພະເຈົ້າ ຄິວງານນີ້ມີແຕ່ເສົາອາທິດເດ້ນີ້ ອາ ອັນນີ້ຄິວງານນີ້ຮອດເດືອນ 9 ເນາະ ດຽວມື້ອື່ນຊິວາງແຜນຈົນຮອດເດືອນ 12 ອັນນີ້ໃຫ້ເບິ່ງກ່ອນພື້ນຖານເນາະ. ທີມງານສະເພາະຂ້າພະເຈົ້າເອງທີ່ປະຈຳ ເພາະວ່າຊ່ວງນີ້ແມ່ນຢູ່ປະຈຳອອບຟິດ ບໍ່ທັນລວມໄລຟ໌ສົດໃນຕໍ່ໄປ ຊິມີການຖ່າຍທອດ ມັນຈະມີວັນຈັນ ວັນພຸດ ວັນສຸກ ວັນເສົາ ວັນອາທິດ. ວັນຈັນນີ້ເອົາກຸ່ມໃດມາ? ວັນຈັນຈະເອົາກຸ່ມມີລາຍໄດ້ສູງຈັ່ງຊີ້ມາ. ວັນພຸດກະພວກທີ່ແຕ່ລະທີມສົ່ງມາ ເພື່ອວ່າຜູ້ໃດທີ່ຈະແບ່ງປັນເລື່ອງຂອງສິນຄ້າ. ວັນສຸກກະຊິເປັນອີກແບບໜຶ່ງເດ້ ວັນເສົາອາທິດຈະເປັນບໍລິຫານເບິດ. ມັນຊິມີໃຫ້ຕະຫຼອດຕໍ່ໄປ ແລ້ວກະຄະນະໄລຟ໌ສົດຖ່າຍທຳລາຍການ ເຂົາກໍຊິຫາແຂກຮັບເຊີນເຂົາຕະຫຼອດນີ້ນະ. ຜູ້ໃດມາເປັນແຂກຮັບເຊີນກໍຊິມີລາງວັນໃຫ້ ຈະມີລາງວັນໃຫ້ຊີ້ນະ ອອກໄປດັງພ້ອມເນາະ ດັງພ້ອມ. ແລ້ວງານທ່ຽວພັດທະຍານີ້ ເຮົາເອົາສະຖານີໂທລະພາບແຂວງຈຳປາສັກໄປນຳເດີ ເພາະວ່າເຂົາຊິໄປເກັບວິດີໂອໃຫ້ທັງໝົດເລີຍ ແລ້ວກໍມາອອກໂທລະພາບລາວພ້ອມ. ດີບໍ່ແບບນີ້? ນຳສອງ ຫຼື ສີ່ລົດບັສ ໃຫ້ເຮົາໄປສ່ອງທຸກວັນ. ຊິໃຫ້ລາວເຮັດຫ້າຄລິບ ລອງນະ ຫ້າຄລິບແຜນຫັ້ນນະ ແລ້ວຈ່າຍເງິນລາວຕ່າງຫາກ ແຕ່ລະຄລິບ. ລາວບໍ່ລົງກໍຢ່າ ລົງຄລິບໜຶ່ງກໍຢ່າ ແຕ່ເຮົາຊິເອົາຄລິບອີກສີ່ຫ້າຄລິບເອົາໄວ້ເດ້ ໃຫ້ເພິ່ນໄປພາກໃຫ້ຜ່ານໂທລະພາບເລີຍ ແລ້ວເພື່ອໃຫ້ເຮົາໄດ້ຂາຍຕະຫຼອດຊີວິດເດີ. ລອບນີ້ໜັກທ່ານ ເພາະວ່າຂ້າພະເຈົ້າລົງພື້ນທີ່ຕໍ່ໄປມັນກໍໜ້ອຍລົງເອງ ເພາະວ່າວຽກມັນຊິຢູ່ອອບຟິດເປັນຕົວຫຼັກ ແລ້ວກໍລະຫວ່າງເຮັດອອບຟິດ ຂ້າພະເຈົ້າກໍຊິຢູ່ເບື້ອງຫຼັງ ບໍ່ວ່າຈະດ້ານໂຄສະນາສິນຄ້າ ແລ້ວກໍພຣີເຊັນເຕີສິນຄ້າແຕ່ລະຕົວມາເຮັດອອກນີ້ເດ້. ຕົວຢ່າງຄືກາເຟນີ້ ໃຜເປັນຕົວແທນລາຍໃຫຍ່ເມືອງໃດ ກໍມາອອກລາຍການ ແລ້ວກໍມາຖ່າຍຄລິບສັ້ນໆ ສັ້ນໆ ແລ້ວຕໍ່ໄປເຂົາຊິເຮັດລະຄອນສັ້ນ ສັ້ນ 2 ນາທີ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 . ຫຼັງຈາກນັ້ນຊິຍິງຈ້າງແອັດໂຄສະນາ ຍິງໂປຣໂມດເພຈລະຄອນສັ້ນຂອງເຮົາ. ສະນັ້ນພວກເຮົາຢູ່ນີ້ຊິມີດີເດີ ດັງເດີ. ແຕ່ເຂົາຊິ ໂອ້ຍ ເຫັນຕົວຈິງແລ້ວ ເພິ່ນວ່າ. ລະຄອນສັ້ນແບບປະທານປອມໂຕ. ຄ້າຍໆ ບໍ່ ແຕ່ເຮົາເຮັດ 2 ນາທີ ແຕ່ວ່າຄັນປະທານປອມໂຕ ຄືວ່າເຂົາຊິເຮັດງ່າຍ ເຂົາເບິ່ງດຸ ຊິເຮັດສັ້ນໆ ກ່ຽວກັບສິນຄ້ານະ ກ່ຽວກັບສິນຄ້າ ເຮົາຊິເຮັດໄປເລື້ອຍ. ແຕ່ແລກໆນີ້ຄິດວ່າເຮົາຊິຈ້າງຄົນທີ່ເຮັດເປັນມາເຮັດ ເພາະວ່າເອົາງ່າຍຊະເນາະ ເຮົາໄປເຮັດເອງທຸກຢ່າງ ມັນກໍບໍ່ສົມບູນດອກ ເພາະວ່າມັນຕ້ອງຫາຄົນທີ່ເໝາະສົມມາເຮັດ. ເຮົາເລີຍວ່າຊິເອົາຜູ້ໃດທີ່ເຮັດຄລິບ ອາດຈະໃຫ້ເຂົາຜູ້ຊຳນານຢູ່ແລ້ວເຮັດໃຫ້ເຮົາຊີ້ນະ ແລ້ວເຮັດໃນນາມເຮົາ ຄືແຜນເຮົານະ ກໍມີແຫຼະ ຄອນເນັກຊັນມີຄົບໝົດແຫຼະເນາະ ມີແຕ່ວ່າເຮົາເຮັດໃຫ້ມັນດີທີ່ສຸດ ແລ້ວກໍໃຫ້ມັນດັງທີ່ສຸດ ຈົນມື້ໜ້າເຮົາໄດ້ໄປ ເຂົາມາຊື້ປຸ໋ຍ ເຂົາຈະວ່າ ຂ້ອຍຢາກເຫັນຜູ້ນີ້ນະ ຂ້ອຍເຫັນລາວໃນນັ້ນຢູ່ ຂ້ອຍຢາກເຫັນຜູ້ນີ້ນະ. ເຮົາແບບວ່າ ບັດໄປເຫັນງານ OPP ມາເຂົ້າງານ OPP ຢູ່ໂຮງແຮມ ມີແຕ່ດາລາພຸ້ນນະ ແມ່ນບໍ່? ເຫັນຕົວຈິງແລ້ວ ເຂົາຈະຢູ່ເບື້ອງຫຼັງແບບນີ້ໃຫ້ທ່ານຕໍ່ໄປ. ດີບໍ່ແບບນີ້? ດີ. ເຂົາມາຂອງເຮົານີ້ ເຂົາງຶດເດ້ ງຶດຈັ່ງໃດ? ແຕ່ວ່າບໍລິສັດເຮົາຖືວ່າເຂົາມາເຮັດທຸກຢ່າງນີ້ ມັນເປັນການທຸ່ມທຶນຫຼາຍ. ເຂົາຂາຍປຸ໋ຍອີ່ຫຍັງ ເຂົາວ່າ ຄັນຂາຍປຸ໋ຍສະໝັກງາມເບິດທຸກຄົນ ຄັນຂາຍປຸ໋ຍກໍຕ້ອງບໍ່ເປັນຈັ່ງຊີ້ ເຂົາວ່ານະ. ພວກນີ້ເຂົາຂາຍປຸ໋ຍ ເຂົາໃສ່ສູດແບກປຸ໋ຍຂາຍ ຂາຍເຂົ້າປາກເຂົ້າເມົາ ມັນມີວິທີເດ້ ຖ້າມັນຈັ່ງງ່າຍ. ຄັນຂາຍປຸ໋ຍຊື່ໆ ບໍ່ທົນແຂ່ງກັນດອກ ເຕັມທີ່ເຕັມແບບແມ່ນບໍ່? ຂະໜາດວ່າເຮົາຈັດໄປທ່ຽວ ມີບໍລິສັດອື່ນໄປຄຸຍ ໄປທ່ຽວຄືກັນ ຮອດຄູ່ມື້ມັນຍັງບໍ່ທັນໄດ້ໄປ ແມ່ນບໍ່? ແມ່ນທີມອາຈານຄັນຄຳບໍ່ ໄດ້ເວົ້າເນາະ ທີ່ວ່າມັນມີບໍລິສັດຄູ່ແຂ່ງເຮົານະ ເອົາເບິ່ງ ບໍ່ທັນໄປຢູ່ຄູ່ມື້ນີ້ ມັນນຳມັນແນມຊິຕາຍໄປເລີຍ ມັນບໍ່ໄດ້ໄປງ່າຍເດ້. ຂໍ້ໜຶ່ງບໍ່ໄດ້ໄປງ່າຍ ສອງມາ ຜູ້ນຳພາຕ້ອງເກັ່ງເກີນແນວນີ້ ເກັ່ງເລື່ອງນີ້ທຸກດ້ານ ບໍ່ວ່າຈະເປັນການເອັນເຕີເທນ ບໍ່ວ່າຈະທຸກຢ່າງ. ຄັນໄປປຶບ ເຕັມລົດບັສກັບມານີ້ ເຂົາເມື່ອຍໃຈນະ ກັບມານີ້ເຂົາທໍ້ ຮອບໜ້າບໍ່ໄປແລ້ວ ສະແດງວ່າຈະດັບໄປເລີຍ. ຢ່າລືມ ເປັນຫຍັງກໍຈະມີກິດຈະກຳມ່ວນຕະຫຼອດ. ເພາະສະນັ້ນ ການຄັດງານຢູ່ຂ້າງລ່າງ ເປັນລາວເທິງສິນນີ້ ຄືຮັບງານຄາຣາໂອເກະ ກໍຄືກັນ ເວລາເຮົາໄປທ່ຽວໄປຫຍັງນີ້ ເຮົາຕ້ອງໄປຈ້າງຄາຣາໂອເກະຂອງບໍລິສັດ. ສອງ ກໍແມ່ນຮັບງານຄີບອດຈັ່ງຊີ້ນະ ເອເລັກໂທນ ກໍງານເຮົາປະມານນີ້. ເອົາຕົວໆ ເຮົາຢູ່ບ້ານເຮົາກໍເສຍເງິນນີ້ເນາະ ແມ່ນບໍ່ເອື້ອຍນີຕາ? ຢູ່ບ້ານເຮົາກໍເສຍເງິນແບບນີ້ຄືເກົ່າເນາະ ຊື້ເບຍກິນເນາະ ຮ້ອງເພງແມ່ນບໍ່? ບັດຢູ່ນີ້ມັນມີຄົບສັງຄົມຈັ່ງຊີ້ ດີເດ້ເນາະ ມີໃຫ້ເບິດທຸກຢ່າງນີ້ ເຮົາຢາກໃຫ້ທ່ານເປັນແນວນີ້ ດີໝົດທຸກຄົນ ນັກຮ້ອງເຮົາມີແຕ່ຄົນເກັ່ງໆເດ້. ມື້ແລງຢາກໃຫ້ເຕັມທີ່ເດີ ແລ້ວເຂົາຈະຕັ້ງວິດີໂອຖ່າຍໄວ້ໃຫ້ພ້ອມ ແລ້ວຊິໄປລົງໃນຢູທູບໃຫ້ ແລ້ວຊິຕັດໃຫ້ເປັນຫ້ອງ ມັນເປັນຕັດເປັນເພງເປັນເພງໃຫ້ພ້ອມ ມ່ວນເນາະ. ເອົາ ມີແຕ່ແລ້ວນີ້ ຕອນແລງ ໃຜຢາກຖ່າຍຮູບຢູ່ເທິງ ຢາກໄປຖ່າຍກັບຫ້ອງສະຕູ ເພື່ອຈະລົງເຟສບຸກ ກໍຖ່າຍໄດ້ເນາະ ເປີດໃຫ້ເຕັມທີ່. ຊິເຮັດຮອບນີ້ແຮ່ງວ້າວ ສະຕູເຮົາ ວ້າວ ຍັງໄດ້ບໍ່ທັນພໍໄດ້ ຍັງຊິຊື້ຕູ້ລຳໂພງອີກຊຸດໃຫຍ່ເດ້ ສະຕູ ແລ້ວກໍມີຫ້ອງ ເຄື່ອງອັດສຽງທີ່ວ່າເຮົາສາມາດອັດສຽງ ແລ້ວກະແບບອັດແຜ່ນສຽງຫັ້ນນະ ເອົາກັບຫ້ອງສະຕູເລີຍ ອັດລົງເລີຍ. ນີ້ຄືຕໍ່ໄປ ເປັນຂໍ້ໆໄປ ເຮົາຊິອັດເພງແຂ່ງເຂົາ ແບບວ່ານັກເລງນະ ບໍ່ສົນໃຜນະ ນັກເລງບໍ່ສົນໃຜນະ. ໄປເບິ່ງກັນຕະຫຼາດເນາະ ມື້ນີ້ 26 ເດືອນ 6 ເອີຍ ມື້ນີ້ 28 29 ເນາະ ອັນນີ້ປະຊຸມແຜນເວີກ ກໍຄືປະຊຸມເປັນບໍລິຫານ. ວັນນີ້ເບິ່ງເປັນເສົາອາທິດມາເດີ ວັນທີ 5 ຊັ້ນ ວັນທີ 5 ຄືເສົາຊິມານີ້ ມັນຈະເປັນ BP Meeting ຈະມີມອບໃບຢັ້ງຢືນ ແລະ ບັດປະຈຳຕົວໃຫ້ຄະນະບໍລິຫານທຸກລຸ້ນ ທີ່ເຮົາລົງທະບຽນເມື່ອກີ້ນະ ຈະມອບວັນເສົາຊິມານີ້. ແຕ່ວັນເສົານັກຮຽນນີ້ສາມາດມາຮ່ວມກັນວັນເສົາກັບວັນອາທິດ ເພາະວ່າ 5 6 ນີ້ເຮົາໄລ່ເປັນ BTC 1 ໄປເລີຍ ເຂົ້າໃຈບໍ່? ໄລ່ໄປເລີຍ. ແຕ່ວ່າວັນທີ 5 ນີ້ ບອດໃຫຍ່ມາ ບອດໃຫຍ່ສອງທ່ານມາ ມານີ້ເພິ່ນຈະເປັນຄົນມອບເອງ ເຂົ້າໃຈບໍ່? ແຕ່ວ່າມອບນີ້ ກິດຈະກຳແມ່ນມາລົງແພເດ້ ບອກກ່ອນ ມັນລົງແພແລກໆ ເຂົາວ່າຊິລ່ອງເຮືອ ນ້ຳມັນຂຶ້ນ ເຂົາບໍ່ໄປເນາະ. ບາດນີ້ມັນຕ້ອງກິດຈະກຳຂອງມັນເອງ ບາດນີ້ກໍເລື່ອງການເຂົ້າຮ່ວມຫັ້ນ ມັນຕ້ອງມີບັດເຂົ້າຮ່ວມ ຊື້ສິນຄ້າ ຫຼືຈ່າຍເງິນສົດຈັ່ງຊີ້ນະ. ແລກໆ ເຂົາຊິເຮັດໂປອີ່ຫຍັງກໍ ເອົາບໍ່ກິນເນາະ ເຮົາບໍ່ກິນ ແຕ່ວ່າເຮົາບໍ່ຄ່ອຍສົນໃຈ ກໍເລີຍຊິຄຸຍກັນໄວ້ຕົງນີ້ເລີຍ ເຮົາຊິເອົາຈັ່ງໃດດີ ເຮົາຊິເອົາຈັ່ງໃດດີວ່າຊັ້ນຊະ. ໃຫ້ທ່ານລອງດູບໍ່? ຕາມທ່ານລອງອັນນີ້ເບິ່ງ ເຮົາຊິເອົາຈັ່ງໃດດີ ຄວາມໝາຍນະ. ບາດນີ້ ນັກຮ້ອງຫຼິ້ນແນວນີ້ນີ້ ພວກເຂົາຢູ່ນີ້ຈະເບິ່ງມື້ແລງນີ້ເລີຍ ມື້ແລງເຂົາກໍຊິເປັນເສືອເບິ່ງ ເລີຍ ແມວມອງມັນໜ້ອຍໂພດ ເສືອເບິ່ງ ຊິເບິ່ງວ່າຊິເອົາໃຜ ເອົາໃຜ ເຮົາຊິຂຶ້ນໂຄງກຳນົດການໃຫ້ ແລ້ວກໍໃຫ້ຫຼິ້ນອັນນັ້ນເລີຍ ໃຫ້ເປັນນັກຮ້ອງງານວັນທີ 5 ເລີຍ ແຜນນັ້ນນະ ເພາະເຮົາຊິເອົາວົງມາລົງນີ້ຄືເກົ່າ. ດີບໍ່ບາດນີ້? ບາດນີ້ເຮົາຊິວ່າ ເຮົາຊິລົງແພ ເຮົາຊິລົງຈັ່ງໃດນະ ຊິເວົ້າກັນຈັ່ງຊີ້ນີ້ ເພາະວ່າທຳອິດວ່າຊິເອົານີ້ລົງໄປລ່ອງແພ ມັນລ່ອງບໍ່ໄດ້ ແມ່ນ ແຕ່ວ່າມັນກໍຕ້ອງໄດ້ລົງໄປກິນເຂົ້າຢູ່ນຳກັນຢູ່ຫັ້ນນະ ຫຼືວ່າມັນຕ້ອງມີບັດລົງໄປ ຫຼືຊິຊື້ສິນຄ້າລົງໄປຈັ່ງຊີ້ບໍ່? ເຮົາລົງກັນ ຫຼືຊື້ພະຍາອິນຊີບໍ່? ເອົາພະຍາອິນຊີນີ້ ຊື້ລາຄາສະມາຊິກ 650 ບາດນະ ໃຫ້ຟຣີໜຶ່ງທີ່ນັ່ງເລີຍຈັ່ງຊີ້ ດີບໍ່ແບບນີ້? ຫຼືວ່າຫຍັງ ມັນມີຫຍັງແດ່ວ່າມາ? ໄຟເບີມີບໍ່? ເອົາ ຢາກຊື້ຕົວນັ້ນບໍ່? ບໍ່ ໃຫ້ເພິ່ນໄລ່ໃຫ້ ບໍ່ເປັນຫຍັງດອກ. ມີແຕ່ເຮົາລົມກັນມື້ນີ້ນະ ຄັນລົມກັນ ຖ້າລອງຖາມຊິ ໂຕເຮົາ ງານເຮົາວັນທີ 5 ນະ ເຮົາຊິເຮັດຈັ່ງໃດກໍໃໝ່ນະ ເຮົາຊິເອົາເປັນບັດ ເອົາເປັນສິນຄ້າຫຼືຫຍັງນະ ເຮົາລົມກັນນີ້ ຢາກໃຫ້ລົມກັນແບບນີ້ ເພາະວ່າວັນທີ 5 ເຮົາຕ້ອງໄດ້ມອບບັດທີ່ເຮົາຂຽນໄວ້ນີ້ ແລ້ວກະນັກຮຽນນີ້ລົງເບິດນຳກັນ ວັນທີ 5 ວັນທີ 6 ແລ້ວກໍແວວໃຫ້ລົງ BTC ໜຶ່ງເລີຍນະ ຄວາມໝາຍເປັນຮຽນ ກໍເລີຍວ່າຊິເອົານັກຮ້ອງເນາະ ນີ້ຊິເອົານັກຮ້ອງມາເລີຍ ນັກຮ້ອງຫຼັກນະ ຜູ້ໃດເບິ່ງມາແລ້ວ ຢ່າລອງຫຼິ້ນເດີ ເປັນເລື່ອງເປັນລາວເດີ ບໍ່ມາໃຫ້ ບໍ່ໄດ້ໃຫ້ເຮັດຫຼິ້ນໃດ ແປວ່າມື້ແລງນີ້ໃສ່ກໍລະກັນຢູ່ບໍ່? ພ້ອມບໍ່ມື້ແລງເຮົາ? ພ້ອມເນາະ ໝາຍວ່າເອົາກຸ່ມນີ້ໄປຫຼິ້ນວັນທີ 5 ນະ ຫາເພງ ເຮົາຕົກລົງເພງກັນໃຫ້ມັນຕົງກັນນະ ເພາະວ່າຈັງຫວະມັນເປັນຈັງຫວະເດີມ ແຕ່ວ່າເພງແລ້ວແຕ່ເພິ່ນນະ ໃຫ້ມັນມ່ວນໄປແນວນັ້ນນະ ຄືວ່າວັນທີ 5 ທີ່ລົງນີ້ ເອົານັກຮ້ອງນີ້ເປັນຄົນຫຼິ້ນເປັນປະຈຳວົງເລີຍ ແຜນນະ ເອົາຢູ່ບໍ່? ເອົາເນາະ ມື້ແລງຈົບປຶບ ຊິສັ່ງເສື້ອໃຫ້ອີກ ເສື້ອຕົວຂາວເປັນຂອງລາວຈັ່ງຊີ້ນະ ຕົວເຮົາໃສ່ນະ ເສື້ອປະຈຳວົງໃຫ້ອີກຄົນລະໂຕ ເອົາເບິ່ງມື້ແລງກ່ອນ ໃຫ້ເງິນເບິດ ໃຫ້ນັກຮ້ອງນີ້ເນາະ ບໍ່ແລ້ວ ນັກຮ້ອງ ເບິ່ງນັກຮ້ອງມື້ແລງກ່ອນ ເຮົາຊິເລີ່ມຕັ້ງເຂົ້າໄປນະ ເພາະວ່າເຮົາຢາກໃຫ້ພາບໃໝ່ເກີດຂຶ້ນ ຄືຂ້າພະເຈົ້ານີ້ ຂ້າພະເຈົ້າກໍບໍ່ຢາກຮ້ອງດອກ ຢ່າໄປນັ່ງຊົນແກ້ວກັບເຮົາ ແຕ່ວ່າຄັນບໍ່ໄປ ເຮົາມີຄວາມກັງວົນ ຢ້ານມັນບໍ່ຂຶ້ນຈັກເທື່ອ ຢ້ານມັນບໍ່ໄປ ຢ້ານມັນລອຍໄປເລີຍ ເຂົາເຈົ້າວ່າເຮົາເປັນຫ່ວງເດ້ ເຮົາເຄີຍເຮັດວຽກ ແຕ່ຄັນມັນມີຄົນແທນນະ ເຮົາກໍໄປມ່ວນທາງອື່ນໄດ້ ບັດນີ້ໃຜຊິຢາກເຮັດເມື່ອຍກັບໝູ່ ບໍ່ແມ່ນຊິໄຂ້ຂາວແຕກແຕ່ລະມື້ແຕ່ລະວັນ ຈົນບໍ່ໄດ້ນອນຊີ້ນະ ເຮົາກໍຢາກໃຫ້ເພິ່ນມີຄົນສືບທອດຕໍ່ໄປ ຊ່ອຍກັນ ລະເຮົາເບີກກໍລອບນີ້ ງານ A3 ລອບໜ້າ ອຸບົນກໍພວກເຮົານີ້ເລີຍ ດີບໍ່ແນວນີ້? ໂອເຄ ນີ້ຄືແຜນ ຕອນນີ້ເຮົາເວົ້າກັນວັນທີ 5 ວັນທີ 6 ກ່ອນ ວັນທີ 5 ເຮົາຊິເຮັດຈັ່ງໃດ? ອັນນັ້ນໃຫ້ທ່ານລອງມາລົມກັນຈັ່ງໃດ? ເອົາ ຕົບມືໃຫ້ກັບທ່ານລອງກ່ອນນະ ຂຶ້ນລອບສອງ ຈັດຈັກເພງຫົວໜ້າ ເລີ່ມລົງງານ ທີ່ຈິງເນາະ ເອົາງ່າຍຊະ ຄັນວ່າເບື້ອງຕົ້ນເນາະ ກໍຄື ໜ້າຈະ ຫຼາຍທ່ານອາດຈະເຫັນເນາະ ໃນກຸ່ມເຮົາ ກໍຄືທາງບອດຫັ້ນຢາກໃຫ້ຊື້ເປັນໂປຣວ່າຊະເນາະ ເປັນໂປຣທີ່ວ່າລົງເປັນງານວິທີເທຣດເຮົານີ້ແຫຼະເນາະ. ແຕ່ວ່າເຮົາເບິ່ງແລ້ວເນາະ ເຮົາກໍ ຫຼາຍທ່ານກໍຮ່ວມງານມາຫຼາຍແລ້ວວ່າຊະ ຄັນຊື້ເປັນໂປຣມັນກໍ ມັນໜ້າຈະບໍ່ຄົບກັນວ່າຊະ. ຖາມວ່າໄດ້ບໍ່ ມີເງິນຊື້ອາດຈະມີຢູ່ເນາະ ແຕ່ວ່າມັນຫຼາຍຄັ້ງນະ. ຊັ້ນວ່າເຮົາກໍເລີຍວ່າລົມກັນກັບປະທານເນາະ ເຮົາກໍເລີຍຢາກປ່ຽນຕົວນີ້ເນາະ ເພື່ອຢາກໃຫ້ລຸ້ນໃໝ່ເຮົານີ້ແຫຼະເນາະ ກັບກຳມະການລຸ້ນໃໝ່ເຮົານີ້ໄດ້ຮ່ວມ ທີ່ວ່າເປັນໃບໜ້າໃບຕາກໍວ່າແມ່ນເນາະ ເພາະວ່າມັນເປັນງານທີ່ຄັ້ງທຳອິດເນາະ ຄຳວ່າມີດທິງທີ່ວ່າເຮົາໄດ້ຮ່ວມກັນ ເຮົາກໍເລີຍວ່າຢາກໃຫ້ຊື້ແບບ ຄືລົງແພຕາມປົກກະຕິເຮົານີ້ນະ ອາດຊິເປັນພະຍາອິນຊີຄົນລະກ່ອງແບບເກົ່ານະອາຈານເນາະ ມັນຄືຊິສະດວກກວ່າກັນຫັ້ນນະ. ຄັນວ່າເປັນຊຸດນີ້ຄືເວົ້າແລ້ວ ປຸຍຊຸດ 15,000 ເນາະ ແຕ່ວ່າເພິ່ນກໍໃຫ້ສີ່ທີ່ນັ່ງບໍ ທີ່ 15,000 ກໍສີ່ຄົນລົງວ່າຊະ ລົງແພ ແຕ່ວ່າເຮົາມັນຊິຄົບກັນບໍ່ ຖ້າວ່າຮອດຈຸດນັ້ນ ຄິດວ່າ ສະແດງວ່າວັນທີ 5 ມັນກໍໃກ້ມາແລ້ວເດນີ້ນະ ເນາະ. ເຮົາກໍເລີຍວ່າມື້ນັ້ນຖືວ່າທຸກທ່ານທີ່ນັ່ງຢູ່ນີ້ ແລະ ມີຊື່ຈະໄດ້ຮັບຫັ້ນນະ ທຸກເຈົ້າໄປຊື້ປຸຍຊຸດ 15,000 ບາດຫັ້ນນະ ມັນບໍ່ໜ້າຈະຄົບຄົນເນາະ ຄັນວ່າເນາະ ແມ່ນແກ້ວເນາະ. ອັນນີ້ເຫັນດີກ່ອນ ບໍ່ຖືກເຫັນ ສະນັ້ນເຮົາເລີຍວ່າ ເອົາຊື້ພະຍາອິນຊີຕາມປົກກະຕິຫັ້ນເນາະ ໜຶ່ງຊຸດ ໜຶ່ງກ່ອງຈັ່ງຊີ້ນະ 650 ບາດ ດີບໍ່ທຸກທ່ານວ່າແນວນີ້ເນາະ? ກໍກິນຢາກໃນຫັ້ນລະ ລວມເບິດອະ ຕໍ່ໜຶ່ງທີ່ນັ່ງເຮົາວ່າແລ້ວເນາະ. ເຮົາກໍໄດ້ຢາພະຍາອິນຊີໄປກິນໄດ໋ ບໍ່ແມ່ນວ່າຈ່າຍເງິນຊື່ໆເນາະ ໄດ້ພະຍາອິນຊີໄປກິນເນາະ. ຫຼືຕົວທີສອງມາກໍແມ່ນ ຊຸດກ່ອນເຮົາຈ່າຍເທົ່າໃດ? 250,000 ບໍ່ 250,000 ຕໍ່ຄົນເນາະ 250,000 ຕໍ່ຄົນ ຈ່າຍເງິນເອົາກໍໄດ້ ລົງຮ່ວມກິດຈະກຳເນາະ. ແຕ່ວ່າຄືກຳມະການທຸກຄົນຕ້ອງໄດ້ລົງຢູ່ແລ້ວ ເພາະວ່າໄດ້ຮັບໃບ ໄດ້ຮັບປ້າຍ ເພິ່ນຊິອອກປ້າຍໃຫ້ໄດ້ຮັບ ເຖິງວ່າບອດເພິ່ນຈະເປັນຜູ້ມອບ ເປັນຜູ້ມອບເນາະ. ທຸກທ່ານພໍດີບໍ່ໄດ້ນີ້ ຈ່າຍເອົາ ຫຼືພະຍາອິນຊີ ຫຼືເປັນຊຸດ ເອົາ ຕົກລົງເບິ່ງບາດນີ້ ເອົາພະຍາອິນຊີແລ້ວ ອິນຊີດີກວ່າເນາະ. ໄດ້ທັງຫົກຂວດເນາະ ໄດ້ທັງຫົກກ່ອງ ຫົກຂວດນ້ອຍເດ້ຫັ້ນ ສ່ຳຊິກິນ ໄດ້ສຸຂະພາບບໍ່? ຕົວນີ້ລາຄາສະມາຊິກ 1,500 ສາມາດຊື້ໄດ້ ແລ້ວໃຫ້ລົງຟຣີໄປກໍໄດ້ 50 ຄະແນນ. ມີຄະແນນພ້ອມບໍ່ນີ້? ແນ່ ດີເດ້ເນາະ ສຸຂະພາບກໍໄດ້. ຕົວນີ້ສະໝັກ 650 ໄດ້ໜຶ່ງ ສະໝັກ 650 ໄດ້ໜຶ່ງ ຕົວນີ້ກໍໃຫ້ໄດ້ຄືກັນ 650 ຫຼືເປັນເງິນ 250,000 ຊີ້ບໍ່? ຕາມເກົ່າ ເພາະຄ່າບັດນີ້ 250,000 ອັນນີ້ບໍ່ມີ EP ແລກໄດ້ EP ແລກໄດ້ ຕາມປົກກະຕິ. ເອົາໄງ ລົງມື້ແລກນີ້ ເຮົາໄປລົມກັບເພິ່ນ ການກັນມາແລ້ວ ແປວ່າລົມຢາກໄດ້ອີ່ຫຍັງກໍຢ່າ ໄປປຶກສາເພິ່ນ ຢາກໄດ້ໄຟເບີບໍ່ ໄປປຶກສາເພິ່ນ ບອກເພິ່ນໄດ້ວ່າ ຕຽມຄຳຕອບ ບອກເພິ່ນວ່າດຽວລົງມາ ເພິ່ນຈະມາຖາມວ່າອັນໃດມັນຕັດລົງໄດ້ນະ ໄດ້ໄປ. ຕົກລົງຕາມນັ້ນເນາະ ເອົາຕາມນີ້ເນາະ. ບໍ່ເອົາ 15,000 ເນາະ ຫຼືຈະຊື້ 15,000 ໃຫ້ລົງຄືກັນເດີ ຄວາມໝາຍຈະໃຫ້ມີທາງເລືອກ ມີທາງເລືອກເນາະ. ຄັນຊື້ກາເຟແຟຣນໄຊໜຶ່ງໄດ້ຫ້າຄົນ ໄດ້ຫ້າຄົນ ແຟຣນໄຊໜຶ່ງຫ້າຄົນ. ອຸ້ຍ ພໍເບິ່ງກິນໂຕນະ ໂຕ 15,000 ກໍໄດ້ ໄດ້ຈັກຄົນ? ໃຫ້ຫ້າຄົນ ຫ້າເດີ ສຳລັບຄົນແປໃຫ້ຫ້າ ເພີ່ມເກົ່າ ຕອນທີ່ວ່າສີ່ ຕອນນີ້ໄດ້ຫ້າ ໄດ້ຫ້າ ໄດ້ຫ້າ. ເອົາທຸລະກິດແຝງໄປດ້ວຍ ແລ້ວກໍສາມາດລົງຮ່ວມກິດຈະກຳໄດ້ຫ້າທ່ານ ດີເດ້ເນາະ. ຜູ້ໃໝ່ກໍຮ່ວມໄດ້. ໄດ້. ຜູ້ໃໝ່ຮ່ວມໄດ້ ຫຼືມີແຕ່ກຳມະການ? ຄືເອົາມາໄດ້ໝົດ ປົກກະຕິແມ່ນນັກຮຽນກັບກຳມະການ ແຕ່ຄັນຈຳເປັນຕ້ອງມາ ຢາກໃຫ້ມາກໍຮ້ອຍໄປໂລດ ຮ້ອຍໂລດ ບໍ່ຮູ້ຈັກ. ທີ່ຈິງກຳນົດເຮົາຢູ່ໃນເກນ ບໍ່ເປັນຫຍັງ 80 ຄົນທີ່ຈິງເນາະ ຄັນວ່າແລ້ວໃນງານຫັ້ນນະ ເພາະວ່າເຮືອເພິ່ນຈະຮອງຮັບສຳພາດຈັ່ງຊີ້ເນາະ. ແມ່ນຄັບເນາະ. ເອົາ ມີແຕ່ຕົກລົງຕາມນີ້ເນາະ ຊື້ຕາມນີ້ດີກວ່າເນາະ. ແຕ່ວ່າຢາກເລືອກຊື້ໂຕປຸ໋ຍນ້ຳ 15,000 ກໍໄດ້ຄືກັນເນາະ ຄືທາງປະທານບອກໃຫ້ຫ້າທີ່ນັ່ງໄປຄືກັນເນາະ. ແຕ່ວ່າເຮົາມີທາງເລືອກ ຄວາມໝາຍມີທາງເລືອກ ມີຫຼາຍຊ້ອຍທີ່ຈິງເນາະ. ປະມານນັ້ນເນາະ. ຕົບມືທ່ານຮອງກັນໄປ. ປຸ໋ຍນ້ຳເນາະ ປາສົ້ມ ປາແດງ ປາເຫຼືອງກໍໄດ້ ມັນຖືກ 20 ຂວດ. ປົກກະຕິຫັ້ນມັນຈະເປັນໃບໜຶ່ງໄປອຸບົນນະ ແຕ່ວ່າເຮົາຕັດອຸບົນລົງມາໃຫ້ຫ້າທີ່ນັ່ງເດີ ເຂົ້າໃຈ. ຄືບຸບເຟມັນກໍປົກກະຕິມັນໄດ້ອຸບົນໜຶ່ງທີ່ນັ່ງ ແມ່ນເຮົາໃຫ້ມາລົງນີ້ຫ້າທີ່ນັ່ງແທນ ເຂົ້າໃຈບໍ່? ຫ້າທີ່ນັ່ງແທນຕົວອຸບົນ ເພາະວ່າອຸບົນມັນຍັງໄກເດ້ ເຮົາຜູ້ຂໍເດີນ ເອົາຕົວນີ້ມາຈົບກ່ອນ. ກໍເລີຍວ່າໃຜຢາກຊື້ກາເຟເປັນແຟຣນໄຊ ຊື້ໜຶ່ງແຟຣນໄຊ ໃຫ້ຫ້າທີ່ນັ່ງຮ່ວມ ຈັ່ງຊັ້ນນະ. ກໍລະ ຄືວ່າຫຼາຍໆເນາະ ຄືເງິນ 250,000 250,000 ຄູນ 5 ຈຸດນີ້ ເຮົາຈ່າຍໃຫ້ໃນນີ້ ຫຼືວ່າເຮົາຈະຊື້ນີ້ກໍໄດ້ ອັນນີ້ 1,500 ລາຄາສະມາຊິກໄດ້ 50 ຄະແນນ ແຕ່ວ່າໄດ້ໜຶ່ງບັດ ຕົວນີ້ 650 ເນາະ 10 ກໍຖົງລະບາດນີ້ ຂ້ອຍກໍລືມ 10 ຊະບໍ່ 15 ຕິ 15 15 ໂອ້ຍ ນ້ອງງົງ ເຮົາໄດ້ຈັກອັນ ເຮົາໄດ້ສອງກ່ອງຕິ ສອງກ່ອງເດີ ສອງກ່ອງ 650 ບາດເດີ ສອງກ່ອງນີ້ເດີ ຜູ້ນີ້ໄດ້ 30 ຊອງ ຕົວນີ້ 650 ບາດ ໄດ້ຫົກຂວດເດີ ຕົວນີ້ກໍໄດ້ລົງ ລົງ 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 ລົງເລື້ອຍໆ. ສະນັ້ນ ງານທີ່ເຮົາມານີ້ຊັ້ນເນາະ ກຳມະການເກົ່າສະແດງອອກບັດ ບອສຈະເປັນຄົນມອບໃຫ້ ແລະ ຮັບນັກຮຽນລຸ້ນທີໜຶ່ງນີ້ ລຸ້ນທີສີ່ນະ ກໍແມ່ນຊິໄດ້ໄປຮູບລວມຕ່າງໆກັບເພິ່ນເນາະ. ແລ້ວກໍວັນທີ 5 ເນາະ ລົງເພງກາງຄືນເໝືອນເດີມ ນັກຮ້ອງແມ່ນເອົາຈາກມື້ແລງໄປ ເບິ່ງວ່າຜູ້ໃດຖືກຈັງຫວະເດີ ເຮົາຊິເບິ່ງ ເຮົາຊິແຊກເຂົ້າມາ. ຄັນຕົກລົງໄດ້ມື້ນີ້ ມື້ອື່ນຂ້າພະເຈົ້າກໍຊິໄດ້ເບິ່ງວ່າເສື້ອເຮົາຂະໜາດໃດ ນັກຮ້ອງນະ ຈະໄດ້ສັ່ງເສື້ອມາໃຫ້ຟຣີເດີ. ແລ້ວກໍງານຕໍ່ໄປ ຖ້າເຮົາຢູ່ສຸດໄປນຳກັນ ທ່ານກໍຊິດັງໄປນຳບໍລິສັດນີ້ແຫຼະເນາະ. ເຮົາກໍຮັບມາເພື່ອເປັນຕົວແທນ ຢາກໃຫ້ມັນຫຼາກຫຼາຍເຂົ້າໄປກັນ ປະມານນັ້ນ. ໂອເຄເນາະ ຕົວນີ້ເຂົ້າໃຈເນາະ ວັນທີ 5 ເນາະ. ຫຼືມີໃຜຈະຖາມເພີ່ມບໍ່? ຖາມເພີ່ມບໍ່? ຖ້າວ່າຜູ້ໃດບໍ່ຊື້ຕົວນີ້ກໍໄດ້ຈ່າຍເງິນ 200,000 250,000 ເອົາ ແລ້ວໃຊ້ລູກແພນເອົາ ຊື້ຂອງທີ່ຂາຍໃຫ້ໄດ້ດີສຸດ. ເວົ້າງ່າຍຊະ ບໍລິສັດເຂົາຕ້ອງການໃຫ້ເຮົາໃຊ້ຂອງ ທີ່ຈິງເຮົາບໍ່ມີກຳໄລເດ້ ຖືວ່າ ເຂົາຢາກຝຶກຄົນຄ້າຂາຍ ແຕ່ວ່າເຂົາມາຫຼິ້ນ ຫຼືມາເຮັດທຸລະກິດແມ່ນຊື່ໆດອກ ເຂົາຢາກຈັດ ຄືທີ່ນີ້ 650 ຈະເປັນສະມາຊິກ ຈະສະໝັກ ເຂົາໃຫ້ລົງຟຣີ. ເປົ້າໝາຍຄືຢາກໃຫ້ເຮົາໄປຂາຍ ຂາຍໄປໃຊ້ ແລ້ວແຕ່ເຮົາ ແຕ່ເຂົາກໍຢາກວ່າຈະມາເຮັດທຸລະກິດ ຈະມາຫຼິ້ນ ຈະມາຫຼິ້ນກໍໄດ້. ກາແຟໜຶ່ງ ແຟຣນໄຊສ໌ນີ້ຕັດອຸບົນອອກເນາະ ຕັດອຸບົນອອກ ຈະໃຫ້ຕົວນີ້ຫ້າທີ່ນັ່ງ ໃຫ້ຕົວນີ້ຫ້າເນາະ. ແມ່ນ ເພາະວ່າອຸບົນມັນຈະກາຍໄປເປີດໃໝ່ ເອົາ ມີແຕ່ໃຫ້ຕົວຫ້າທີ່ນັ່ງເລີຍ. ໂອເຄເນາະ ຫ້າທີ່ນັ່ງ ພັດໂກ້ ພັດໂກ້ໜຶ່ງຂວດ ໄດ້ໜຶ່ງທີ່ນັ່ງ ໄດ້ໜຶ່ງທີ່ນັ່ງ ແມ່ນ ໄດ້ຄະແນນພ້ອມ 50 ຄະແນນ 1,500 ລາຄາສະມາຊິກ. ມີໃຜຖາມອີກ ໃຜຈະໃຫ້ຖາມໄປເລື້ອຍ. ທ່ານນີ້ຈ່າຍເງິນບໍ່ນີ້? ຈະໄດ້ເງິນ ແຕ່ກໍໄປຖາມເພິ່ນ ລາຍຢູ່ລຸ່ມ ເພິ່ນຈະໄດ້ເຟສບຸກ ເຟສບຸກກໍວ່າໄປ. ໂອເຄເນາະ ສະແດງວ່າເຂົ້າໃຈເນາະ ເນາະ. ວັນທີ 5 ມ່ວນຊື່ນນຳກັນເໝືອນເດີມເດີ. ແຕ່ງຕົວຈັ່ງໃດ ດຽວມື້ອື່ນເຮົາຈັ່ງແຈ້ງອີກທີໜຶ່ງເນາະ ມື້ອື່ນຈັ່ງສະຫຼຸບອີກທີໜຶ່ງ. ບັດນີ້ວັນທີ 6 ບັດນີ້ວັນທີ 6 ກໍມານີ້ເໝືອນເດີມເນາະ ມານີ້ແມ່ນມາເຂົ້າຫຼັກສູດ ກໍຄືມື້ວັນທີ 5 ເຮົາມາ ຄືໂມງເຮົາມານີ້ແຫຼະ ຄືມື້ນີ້ແຫຼະ ເພາະວ່າຕອນມື້ທຳອິດເຮົາກໍຮຽນຄືກັນນີ້ແຫຼະ ຮຽນ ແຕ່ຊິຮຽນເລື່ອງລາວຂອງການເລື່ອງປຸຍເນາະ ເຮົາຊິເອົາປຸຍນີ້ໄປເວົ້າຈັ່ງໃດ ໝູ່ຈັ່ງຊິຟັງ ຈັ່ງຊິເຊື່ອນະ ມັນຊິມີບອສມາສອນ ຄວາມໝາຍນະ ເຂົ້າໃຈເນາະ ຄວາມໝາຍເນາະ ບອສເພິ່ນລາວມາສອນເອງ ແລ້ວກໍທ່ານຮອງລາວກໍຊິມາໃຫ້ຂໍ້ມູນເລື່ອງສິນຄ້າສຸຂະພາບເພີ່ມເຕີມ ຄວາມໝາຍນະ. ແຕ່ວັນທີ 5 ຫັ້ນ ວັນທີ 6 ປຶບ ມັນກໍເປັນເຂົ້າສູ່ໃນ BTC ແຫຼະ ມັນກໍເປັນຫົວຂໍ້ໜຶ່ງ ເຂົາຈະບໍ່ເປີດເຜີຍເນາະ ເພາະອາຈານເພິ່ນຊິເວົ້າເອງ ຄວາມໝາຍນະ ອຸບໄວ້ເນາະ. ອັນນີ້ມັນຈະສະແດງວ່າເຮົາມາລອບນີ້ ເຮົາຈົບ BTC 1 ໄປເລີຍຈັ່ງຊີ້ນະ ຕາມນັ້ນເນາະ. 5 6 ນີ້ກໍຄື BTC 1 ບັດນີ້ອາທິດຕໍ່ໄປຖືກ 12 13 12 13 ມັນເປັນ BTC 2 ເນາະ. ບັດອາທິດຕໍ່ໄປ 19 20 ຂອງເດືອນ 7 ກໍເປັນ BTC 3 ອາທິດຕໍ່ໄປ BTC ເອົາງ່າຍຄືຈົບນີ້ຮອດເດືອນ 9 ຮອດຕົ້ນເດືອນ 9 ເຮົາຜູ້ນີ້ຈົບ STP 5 ສະແດງວ່າຕັດສູດລະ ຕັດສູດລອບນີ້ປຶບ ໝາຍວ່າເຮົາຊິໄດ້ໄປຮັບເສື້ອສູດກາງເດືອນ 9 ບໍ່ແມ່ນເດືອນ ວັນທີ 19 20 21 ແມ່ນຄອດນຳຊັບ ແລະ ຄະນະທີ່ຈົບນີ້ແມ່ນໄດ້ຮັບສູດ ລອບນີ້ສະແດງວ່າທັນຮັບສູດເນາະ. ຜູ້ບໍ່ຮັບສູດມັນມີກຸ່ມໃດແດ່ລອບນີ້ ມັນຊິມີກຸ່ມສະຕາ ສະຕາຫົກຄົນ ແຕ່ເຮົາກໍຕ້ອງເບິ່ງເດ້ ຖ້າວ່າຕັດສູດໄປແລ້ວ EP ບໍ່ຮອດກໍບໍ່ທັນຮັບເດີ ບໍ່ສາມາດຮັບໄດ້ ຕັດໄປຊື່ໆ ເກັບໄວ້ໃນສາງນີ້ແຫຼະ ບໍ່ໃຫ້ເດ້ ເພາະວ່າຕັດແລ້ວ ຮັບແລ້ວຈະມີບົດບາດກັບບໍລິສັດເອງ ຄັນຊັ້ນເຈົ້າກໍບໍ່ຕ້ອງຮັບມັນ. ແລ້ວກໍທີ່ໃຈຄືອາຈານຍອດນີ້ ລາວກໍຊິໄດ້ຕຳແໜ່ງ Silver Star ທີ່ເປັນແຜນ MLM ເຂົາຊິມອບນະ ເຂົາເອີ້ນວ່າຕຳແໜ່ງໃຫຍ່ແຫຼະ ຕໍ່ມາແມ່ນສະຕາ ຄືອາຈານຍອດຊາຍນີ້ ເກັບ EP ເພິ່ນຮອດເນາະ ເ ກັບປຶບຈົບ ກໍຖືວ່າໄດ້ຮັບສູງ ກໍຖືວ່າໂຕນີ້ກໍເປັນຕຳແໜ່ງໃຫຍ່ລົງມາອີກຊີ້ນະ ຕໍ່ໄປ ດຽວຊິບອກສະຕາຈັກໜ່ອຍເດີ ຈົບຕາລາງນີ້ໃຫ້ຟັງ. ແລ້ວກໍຕໍ່ມາເປັນກຳມະການ ແມ່ນບໍ່? ຮອບນີ້ກໍຊິໝົດ ບັດນີ້ກຳມະການຮອບນີ້ຈະເປັນອາຈານສອງທ່ານ ໃຫ້ມີຖາມໃຫ້ຫ້າຖາມ. ຖາມນີ້ກໍຄືລຸ້ນນັກຮຽນເດີ ລຸ້ນເຄີຍບອກ ບໍ່ແມ່ນອັນດຽວກັນເດ້. ຂ້ອຍບໍ່ໃຫ້ຄືກັນເດ້ ເພາະວ່າຂ້ອຍສອນເຈົ້ານຳເດ້ ໃຫ້ເຈົ້າເຂົ້າໃຈນະ ບໍ່ໃຫ້ເປັນຄືຜ່ານມາ ຈົນວ່າມັນຊິມີຫົວໜ້າເກັ່ງກວ່າ ໄປເຄີຍເວົ້າແລ້ວ ຈະໄປຮຽນນຳຂ້ອຍ ບໍ່ໃຫ້ມີເດ້ ໃຫ້ໃໝ່ເບິດ ມັນຈັ່ງເຂົ້າກັນ. ອັນນີ້ຄືວ່າເຖິງງານຮອບນີ້ເນາະ ຄືເກົ່າ ໜ້າຊິຄົນຫຼາຍ ເຮົາຊິລຸຍນຳກັນ ຮ່ວມກັນເດືອນ 9 ກັບເດືອນ 12 ກໍຖືວ່າຈົບໃນປີນີ້ ພໍດີຄັ້ງທີ 7 ກັບຄັ້ງທີ 8. ປີໜ້າບາດນີ້ ຖ້າມີກຳມະການຫຼາຍແມ່ນບໍ່? ຮອບຊິໄປຂຶ້ນເບິດນີ້ ຈະວ່າມັນຄົນຈັກຄົນນີ້ຊິມີຫຍັງເນາະ. ອໍ ບາດນີ້ມັນຊິຫານສອງບາດນີ້ ກຳມະການຊິມາຫານສອງບາດນີ້ ຫານສອງ ຕົວຢ່າງຄື ຖ້າມີຈັກຄົນ 40 ຄົນເນາະ ກຳມະການສົ່ງ 40 ຄົນມາຫານສອງ 20 20 ບາດນີ້ 20 20 ບໍ່ໄດ້ຈັດອຸບົນ ບໍ່ຈັດນຳກັນ ເຫັນບໍ່? 20 ນີ້ເຂົາຈະຈັດ ຕົວຢ່າງຄື 3 ເດືອນຈັດທີໜຶ່ງເນາະ ຕົວຢ່າງ ເອົາຫານສອງເຄິ່ງນີ້ນະ ເຄິ່ງນີ້ກໍ 3 ເດືອນຈັດທີໜຶ່ງ 3 ເດືອນຈັດທີໜຶ່ງ ແຕ່ບໍລິສັດນີ້ຈັດໃຫ້ 3 ເດືອນສອງເທື່ອ ເຫັນບໍ່? 3 ເດືອນສອງເທື່ອ ຄືໄປຮອບນີ້ແມ່ນ ຢ່າງອາທິດເສົາອາທິດນີ້ 20 ຄະນະນີ້ເຕັມນ້ຳສັບ ນັກຮ້ອງກໍກຸ່ມເຂົາ ກຸ່ມກິນກໍບໍ່ໄດ້ໃຊ້ເດ້ ແມ່ນ ຄັນຊັ້ນບົດບາດມັນຊິບໍ່ມີ ອາຈານກໍກຸ່ມເຂົາເອງ ແຕ່ວ່າອາຈານໃຫຍ່ໆນີ້ແມ່ນພວກເຮົາ ທາງບໍລິສັດເຂົາເຮັດເອງຢູ່ແລ້ວ ຄວາມໝາຍນະ ແຕ່ວ່າອາຈານຖານຈະເປັນເຂົາເອງໝົດ ເຂົາຊິມາສອນບໍ່ເປັນກໍຕ້ອງໄດ້ເປັນນະ ເຂົາສອນນີ້ ບົດບາດກໍຄືວ່າຈະພາຄົນໄປ ເຂົາເຫັນເຮົາເປັນອາຈານ ເຂົາເຊື່ອບໍ່ບາດນີ້? ເຂົາກໍເຊື່ອໝັ້ນເຈົ້າ ບໍລິສັດຕ້ອງການໃຫ້ຄົນເຊື່ອໝັ້ນເຈົ້ານະ ຄວາມໝາຍນະ. ບາດນີ້ນັກຮ້ອງກໍ ໂອ້ຍ ເຈົ້າເປັນເອງເຮັດເອງນະ ຄືວ່າເຮົາຊິແບ່ງວ່ານັກຮ້ອງ 20 ຄົນນີ້ ເອົາໃຜດັງໆມາໃສ່ນຳ ຄັດຈາກບໍລິສັດເຮົາແຫຼະ ເຮົາກຳລັງມີກິດຈະກຳຕະຫຼອດ ຝັ່ງນີ້ກໍມີນັກຮ້ອງດັງໆໄປນຳກັນຫັ້ນນະ ມັນຈະມີກິດຈະກຳແບບ ບັດນີ້ແຂ່ງກັນ ບັດນີ້ເສົາອາທິດຕົວນີ້ເນາະ ໄປ ໂອ້ຍ ທີມຕົວນີ້ຄືວ່າຄັກແທ້ ທີມຊິໄປເສົາອາທິດໜ້າເນາະ ເຂົາມີ ທີມນີ້ 70 ຄົນເຂົາ ທີມນີ້ 70 ຄົນເຂົາ ເບິ່ງແລ້ວເນາະ ເພາະທີມນີ້ໄປທາງນີ້ ຊິໄປອາທິດໜ້ານີ້ ເຂົາໄປອາທິດນີ້ ເບິ່ງແລ້ວເນາະ ຊິຊອກທຳກູບໍ່ ເອົາລະນະ ແຕ່ວ່າຄະນະອາຈານບໍລິສັດນີ້ ເຂົາປະຈຳເດ້ ປະທານ ຮອງປະທານ ຄະນະອາຈານສູງແດງນີ້ ເຂົາຕ້ອງໄປທຸກເທື່ອ ບໍ່ໄປບໍ່ໄດ້ພວກນີ້ ເຂົາເປັນຕົວຢືນທາງກົດໝາຍນະ ທຳບໍ່ໄດ້ ແຕ່ວ່າອາຈານຖານຕ່າງໆນີ້ແມ່ນກຸ່ມໃຜກຸ່ມລາວ ສະນັ້ນຊິຂຶ້ນວ່າຖ້າຈົບລຸ້ນເຮົານີ້ແຫຼະ ຖ້າເຮົາຈົບຮອດເດືອນ 9 ນີ້ເນາະ ສະແດງວ່າໄດ້ຮັບສູດແລ້ວປັບ ບາດນີ້ຫຼັງຈາກນັ້ນເຮົາຊິໄດ້ແບ່ງກຸ່ມ ແບ່ງກຸ່ມວ່າ 20 ກຳມະການນີ້ໃຜຢູ່ກັບໃຜ 20 ກຳມະການນີ້ໃຜຢູ່ກັບໃຜ ຄະນະບໍລິຫານນີ້ກໍແບ່ງອີກເດີ ແລ້ວມັນກໍແບ່ງອີກວ່າຈະມີຫ້າ ມີສີ່ຄົນ ສົມມຸດວ່າສີ່ຄົນກໍເອົາສອງມາຢູ່ກຸ່ມນີ້ ສອງຢູ່ກຸ່ມນີ້ ທີ່ຈະເປັນແກນນຳເດ້ ແຕ່ວ່າຄະນະອາຈານຫຼັກນີ້ເຂົາກໍຢືນຫຼັກ 3 ເດືອນສອງເທື່ອ ເປັນຕາມ່ວນບໍ່ເດ ເປັນຕາມ່ວນເດີ ຍັງບໍ່ທັນເທົ່າສະໄໝກ່ອນເດເນາະ ສະໄໝກ່ອນນັ້ນເດືອນລະເທື່ອ ມັນເຮັດມັນຫຼາຍເດ້ ມັນຫຼາຍເດ້ ຫຼາຍແຮງເດ້ດຽວນີ້ ນັກຮ້ອງກະຄະນະໃຜຄະນະລາວ ເປັນຕາມ່ວນເດ້ເນາະ ຄະນະນີ້ໄປ ຄະນະນີ້ມາ ເບິ່ງໃຜຊິເກັ່ງກວ່າໃຜ ແດນເຊີກໍແບ່ງກັນກຸ່ມໃຜກຸ່ມລາວນະ ປີໜ້າເດີທ່ານເດີ ນັບແຕ່ເດືອນທີ 1 ໄປເລີ່ມແບ່ງເລີຍ ທີ່ຈິງເຮົາຊິແບ່ງກັນຕັ້ງແຕ່ປີນີ້ເນາະ ຖ້າໃຫ້ຮັບສູດລອບໄປກ່ອນ ແລ້ວມາແບ່ງກັນ ແບ່ງກັນແຕ່ບໍ່ທັນໄດ້ເຮັດຈິງ ໃຫ້ຝຶກງານກ່ອນ ຝຶກງານເບິ່ງໄປນຳກ່ອນ ບັດປີໜ້າແບ່ງເລີຍບາດນີ້ ວ່າກຸ່ມຝັ່ງນີ້ 20 ຄົນນີ້ ເອົາວັນທີເທົ່າໃດຂອງເດືອນ 3 ກຸ່ມນີ້ 20 ຄົນ ວັນທີເທົ່າໃດຂອງເດືອນ 3 ຈັ່ງຊີ້ນະ ເປັນຕາມ່ວນເດ້ເນາະ ຕ້ອງບອກ ມັນຈະເປັນກຸ່ມໃຜກຸ່ມມັນ ບັດຫຼັງຈາກມັນໂຕອີກ ບັດນີ້ຫານອີກ ການຫານອີກບັດນີ້ແມ່ນ 3 ເດືອນສາມເທື່ອ ບໍ່ແມ່ນເດືອນລະເທື່ອເດ້ ຄັນເດືອນລະເທື່ອສະແດງວ່າເຮົາຄົນເກົ່າໄປທຸກເດືອນແມ່ນບໍ່? ອັນນີ້ບໍ່ແມ່ນ ໝາຍວ່າເຮົາແບ່ງເປັນສາມກຸ່ມເດ້ ກຸ່ມນີ້ເດືອນທີ 1 ກຸ່ມເຮົາເດືອນທີ 2 ກຸ່ມນີ້ເດືອນທີ 3 ຊີ້ນະ ບັດກຸ່ມນີ້ກໍເດືອນຕໍ່ໄປອີກ ເປັນເດືອນທີ 4 ແລ້ວ ຈັ່ງຊັ້ນນະ ເຫັນບໍ່? ມັນຊິສະຫຼັບ ແຕ່ວ່າເຮົານີ້ເປັນຈັ່ງໃດ? ທຸກເດືອນແມ່ນບໍ່? ທາງເຮົານີ້ທຸກເດືອນ ແຕ່ວ່າເຮົານີ້ຍັງ 3 ເດືອນເທື່ອຄືກັນ ແຕ່ວ່າແບ່ງເປັນສາມກຸ່ມ ໃຫຍ່ໄປອີກກໍແບ່ງໄປອີກນະ ກາຍເປັນເທົ່າໃດບັດ ອາທິດລະເທື່ອ ໄປຕ້ອງນ້ຳສັບນະ ເປັນຊັ້ນໃດ ແລ້ວກໍຄະນະກໍຈັດທົ່ວໄປແຕ່ລະ ບັດອອນຊອນຕອນເຮົາຊິໄປຕັດທ່ຽວ ໂອ້ 10 ວັດ ບໍ່ຊິບໍ່ຊອກບໍ່? ຈັກຊິຢູ່ທ່າໃດເນາະ ຍັງຊິອ້ວນຄືເກົ່າຢູ່ບໍ່ຕອນນັ້ນເນາະ ໜ້າຕາເປັນຂຸມບໍ່? ບໍ່ຈັກຊິໄປນ້ຳສັບທຸກອາທິດ ບໍ່ຈັກຊິໄປທ່ຽວຕາເປັນຂຸມເລີຍບໍ່? ອັກມ່ວນ ໃຫ້ມັນ ເຕີບໂຕຈັ່ງຊັ້ນ. ແຕ່ວ່າທີ່ຈິງແລ້ວ ຄັນເຮົາມີທີມ ເຮົາໄປ ເຮົາຈົບອາທິດນີ້ໄປ ບັດເຮົາມີທີມອື່ນ ເອົາເສົາອາທິດໜ້າ ເຂົາໄປນຳເລີຍ ເຂົາກໍໃຫ້ໄປ ບໍ່ໝາຍບໍ່ເປັນຫຍັງ. ແຕ່ວ່າຮອດຄິວເດືອນເຈົ້າຂອງ ເຂົາຕ້ອງຮັບຜິດຊອບຫັ້ນນະ. ແຕ່ວ່າຄັນເຮົາຢາກແຕ້ມນຳໝູ່ກໍໄດ້ ຄວາມໝາຍເຂົາບໍ່ວ່າຫຍັງຫັ້ນນະ. ໂອເຄເນາະ ເນາະ. ອັນນີ້ຄືການເຕີບໂຕຂອງບໍລິສັດ. ສະນັ້ນລອບຕົວນີ້ເນາະ ຄັນເດີນຕາມນີ້ BTC ຈົບດ້ວຍ STP ຈະຈົບພາຍໃນວັນທີ 6 ວັນທີ 7 ເດືອນ 9 ສະແດງວ່າພໍດີເປີດເທີມໃໝ່ເນາະ ເນາະ ທາງໂຮງຮຽນເນາະ. ເປີດເທີມທາງໂຮງຮຽນ ແຕ່ເຮົາຫັ້ນຈົບລອບນີ້ເດີ. ອັນນີ້ຄືຢ່າໃຫ້ຫຼຸດແດ່ເດີ. ຢ່າໃຫ້ຫຼຸດທ່ານ. ຄັນຫຼຸດກໍຫຼຸດໄດ້ ກໍໄດ້ ແຕ່ວ່າເວລາຈົບໄປແລ້ວນີ້ ເຂົາຕ້ອງມາຮຽນຄືນເດ້ ເຂົາບໍ່ໄດ້ໃຫ້ສິດເຮົາເດ້ ເພາະມັນຕ້ອງມີອາຈານເຊັນ ມັນຊິມີປຶ້ມຕິດຕາມດອກຈ້ະ. ມັນມີອາຈານເຊັນແຕ່ລະຄອດ ແຕ່ລະຄອດກັບເຈົ້າເນາະ ບໍ່ແມ່ນວ່າຮຽນໄປຊື່ໆເດ້. ລອບນີ້ເຂົາແຮ່ງເຄັ່ງຄັດ ລອບຜ່ານມາຍັງອະນຸໂລມຫຼາຍເດ້ ລອບຕໍ່ໄປນີ້ເຄັ່ງຄັດເມືອໜ້າໄປເລື້ອຍ. ຄັນຊັ້ນຜົນປະໂຫຍດ SLM ບໍ່ໄດ້ຄົບ MLM ໄດ້ຄືເກົ່າ ເຂົາເຈົ້າເຮັດໄດ້ ແຕ່ SM ບໍ່ໄດ້ຄົບ. ເຮົາຮຽນພວກນີ້ ຮຽນເພື່ອຂຶ້ນຕຳແໜ່ງ SLM ແລ້ວກໍໄດ້ຜົນປະໂຫຍດຂອງ SLM ໂອເຄເນາະ ອາດຈະປະມານນັ້ນ. ຄັນເຮົາຮຽນກ່ອນ ເຮົາຈັກ ແລ້ວເຮົາເອົາຄົນຝັ່ງຊ້າຍຝັ່ງຂວາມາຮຽນ ເຂົາກໍເຊື່ອເຮົາເດ້ ເຮົາຈັກກ່ອນເລີຍ ຈັ່ງຊີ້ນະ. ໂອເຄ ໂອເຄບໍ່ຕົວນີ້? ໂອເຄເນາະ ອັນນີ້ແຫຼະ ຫຼັງຈາກເຮົາກໍເອົາຂຶ້ນເນາະ. ຜູ້ໃດທີ່ມີຮູບ ແຕ່ວ່າບໍ່ມີການເຄື່ອນໄຫວ ແມ່ນເອົາອອກໝົດເລີຍ ເອີ ເອົາອອກໝົດເລີຍ. ອັນນີ້ເປັນຫຸ່ນຊື່ໆເດີ ແຕ່ວ່າລຸ້ນນີ້ໃຄກວ່າລຸ້ນກ່ອນ ມີຮູບແຕ່ບໍ່ມີຕົວຕົນ. ເປັນຫຍັງຄືເອົາໃສ່ແຕ່ທີ່ບໍ່ມີຕົວຕົນ? ມີຢູ່ ມັນຄວາມເກງໃຈ ຄິດວ່າມັນຊິໄປໄດ້ ຄັນເອົາຂຶ້ນບັດຍັງລີລາຢູ່ບໍ່ໄດ້ ປານນັ້ນຍັງເອົາຂຶ້ນນີ້ຍັງມີຜິດໃຈກັນເດ້. ຜິດໃຈວ່າຂ້ອຍກັບນີ້ກັບຜູ້ນີ້ຮັກກັນ ຂ້ອຍ ເຈົ້າຄືບໍ່ເອົາຮູບໃສ່ຮຽງກັນ? ຂ້ອຍບອກວ່າພວກເຈົ້າຢາກຂີ່ຄໍກັນຖ່າຍກໍຢ່າໄປຖ່າຍໄວ້ຕິດຢູ່ເຮືອນເຈົ້າ. ອັນນີ້ມັນຢູ່ບໍລິສັດຂ້ອຍ ຂ້ອຍບໍ່ໄດ້ເຮັດວຽກຕາມເຈົ້າ ຂ້ອຍເຮັດວຽກຕາມວ່າໃຜມີບົດບາດຄວາມສຳຄັນແຕກຕ່າງກັນ. ສະນັ້ນມີແຕ່ຂ້ອຍຊິຂີດເຈົ້າອອກເທົ່ານັ້ນ ຂ້ອຍບໍ່ໄດ້ວ່າເດ້. ຄັນຊັ້ນແມ່ຂ້ອຍກໍມີ ຂ້ອຍກໍຄຸກຕິດປີໜ້າຊັ້ນ. ພີ່ນ້ອງຂ້ອຍກໍອື່ນເນາະ ແມ່ທັງເມຍຂ້ອຍກໍມີ ປ້າລຸງກໍມີເບິດ ເພິ່ນຊິມາເຮັດຫຍັງພວກເຈົ້າ ຄັນຊິເວົ້ານັ້ນແມ່ນບໍ່? ເອີ ຂ້ອຍບໍ່ຈຳເປັນ ຄວາມໝາຍກໍຄື ໃຫ້ເຂົາເຈົ້າວ່າເປັນຕາມບົດບາດ ຂ້ອຍເອົາມາຫຸ່ນຕິດຊື່ໆ ແລ້ວຂ້ອຍກໍລົບຖິ້ມດອກ ໃຈເຢັນໆ ຂຽນເນາະ. ໂອເຄ ເອົາ ຕໍ່ໄປທ່ານມາເບິ່ງໂຄງການສະຕາ ສະຕາທີ່ຕັດສູດໄປແລ້ວເມື່ອກີ້ນີ້ຫົກທ່ານ ແຕ່ວ່າໄດ້ເສື້ອມາບໍ່ທັນມອບໄປເດີ ຖ້າວ່າເງື່ອນໄຂບໍ່ຄົບ ມັນມີເງິນກໍຕັດເດ້ ກໍບໍ່ຈັກນຳບໍ່ຈັກເນາະ ບໍ່ພໍໃຈບໍ່ຈັກກໍເຊົາ ກໍບໍ່ໄດ້ວ່າຫຍັງຈັກນິດ. ເອີ ຂ້ອຍເຮັດຈັ່ງໃດເຊົາຢູ່ ບັນຫາມັນຊິຫຼຸດໄປ ຄວາມໝາຍນະ ບັນຫາມັນຊິຫຼຸດໄປ ຫຼຸດໄປ ເອົາຄົນທີ່ເໝາະສົມ ເຈົ້າເຊົາບ້ານນີ້ ຂ້ອຍກໍເອົາຄົນອື່ນໄປເຂົ້າບ້ານໃຫ້ຄືນຄືເກົ່າເນາະ ຄົງເບິດບ້ານ ມັນກໍຊິຈັກເຈົ້າ ມັນກໍຊິຊື້ນຳເຈົ້າ ເອົາຄົນໃໝ່ໄປຄືເກົ່າ ຄວາມໝາຍນະ. ເອີ ສະນັ້ນບໍລິສັດເຂົາມີແຜນໄວ້ໝົດແລ້ວວ່າຊິເປີດຕະຫຼາດຕົວໃດ ຕາມທີ່ໄດ້ຍຶດຄອງ ເຂົາມີແຜນໝົດນະ ບໍ່ຕ້ອງຄິດແທນເນາະ ມີແຕ່ເດີນຕາມແລ້ວກໍບໍລິສັດໃຫ້ ກໍຖືວ່າທ່ານໄດ້ແລ້ວນະ. ເອົາ ເບິ່ງເທົ່ານີ້ຄັບ ເບິ່ງສະຕາເດີ. ຄົນທີ່ມີສິດໃນການສະສົມ EP ໄດ້ ຕ້ອງເປັນເສື້ອສູດມ່ວງແບບນີ້ເນາະ ສູດແບບນີ້ ແລ້ວກໍຂຽນແບນເນີເດີ ເພາະວ່າຄັນບໍ່ຂຽນແບນເນີມາ ບໍລິສັດມັນບໍ່ມີຕົວອ້າງອີງ. ເປັນຫຍັງຄືບໍ່ມີອ້າງອີງ? ຢ່າລືມວ່າເຈົ້າ ກ່ອນເຈົ້າຊິມາ ມັນມີກ່ອນ ຄົນກ່ອນເຈົ້າມາກ່ອນແມ່ນບໍ່? ມີອັບລາຍແມ່ນບໍ່? ຄັນເຈົ້າບໍ່ຂຽນປຶບ ມັນກໍໃຫ້ອັບລາຍເຈົ້າທັນທີ ເປັນອັນນີ້ ເພາະອັບລາຍເຈົ້າຂຽນໄວ້. ເຂົ້າໃຈໄດ້ບໍ່? ມັນອີຫຍັງ ມັນຫຼາຍ ຂ້ອຍບໍ່ໄດ້ເຮັດກັບເຈົ້າຄົນດຽວ. ຊິແຕ້ມໃຫ້ເບິ່ງເດີ ຈະໄດ້ບໍ່ເຂົ້າໃຈ. ອັນເຊີນອີກ ອັນແກ້ວ ອັນແກ້ວ ມາ ອີກຄົນນີ້ເດີ ຈະອະທິບາຍໃຫ້ເພິ່ນຟັງ. ຢູ່ນີ້ກໍໄດ້ ຢູ່ນີ້ກໍໄດ້ ນີ້ກໍໄດ້ ຈັ່ງນີ້ ເອີ ໂອເຄ ເອົາ ຄັກໆຫຼາຍ ນີ້ ໂອ້ຍ ທ່ານເບິ່ງເດີ. ທຳອິດຕົວນີ້ເອີ້ນວ່າບໍລິສັດເນາະ ບໍລິສັດທຳອິດນີ້ເຂົາເຮັດວຽກກັບຫ້າຄົນ ພວກຂ້າພະເຈົ້າເຮັດຫຼັກຂອງພະພຸດທະເຈົ້ານີ້ ສ້າງກັນ ປັນຈະວັກຄີທັງຫ້າ ເຮັດນຳຫ້າຄົນເນາະ ທັງຫ້າ ອັນຈັ່ງຊີ້ບໍ່ຍາກ ບໍ່ຕ້ອງຂຽນແປກໆ ເພາະມັນເປັນຫຍັງຄືຂຽນຢູ່ແນວ ແຕ່ກີ້ຄືບໍ່ເປັນ ເອົາໄປເຮັດກັບເຈົ້າທຳອິດມັນກໍບໍ່ເປັນ ຂ້ອຍເຮັດປ້ອງກັນເຈົ້າ ເພາະເຈົ້າກໍເອົາມາອີກຫ້າຄົນແມ່ນບໍ່? ແມ່ນບໍ່ລະ? ນີ້ ເຈົ້າກໍມາອີກເດ້ບັດນີ້ ໝໍນີ້ມາ ມັນເອົາໝູ່ມານຳອີກບັດນີ້ ນີ້ ໄປເບິ່ງເດີ ມັນມາຈັ່ງຊີ້ ແລກໆ ເຂົາເຈົ້າຫ້າຄົນ ມັນບໍ່ຕ້ອງມີກົດ ເພາະວ່າຂ້ອຍໃຫ້ເຈົ້ານີ້ ຂ້ອຍບໍ່ໄດ້ເອົາໄວ້ ໃຫ້ເຈົ້າໂລດ ໄປໂລດ ໃຫ້ໂລດ ແມ່ນບໍ່ ແຕ່ກີ້ແມ່ນບໍ່? ບັດຫຼັງຈາກນັ້ນ ບັດຜູ້ນີ້ບາດນີ້ ມັນຮຽນ ມັນເຂົ້າໃຈ ມັນເປັນຄະນະ ມັນເຮັດວຽກດີກວ່າພວກຜີປອບຜີກະຫັງອີກ. ຜູ້ນີ້ເຂົາກໍຕ້ອງມີສິດໄດ້ EP ເໝືອນກັນ. ເຂົາຊື້ 20 ກະສອບ ມັນມີ 20 EP ຜູ້ນີ້ເຂົາເຮັດ ເຂົາຕ້ອງໄດ້ເດ້ນະ. ບັດອີຫ້າຂວດນີ້ກໍຖາມເອົາອີກນີ້ ເພິ່ນ ຜູ້ໃດຊື້ຂ້ອຍກໍໄດ້. ບັກຄາປອມນີ້ຄືກັນນີ້ ມັນຈະເຂົ້າໃຈ ພວກເຮົາມັກດ່ານີ້ ຄັນບອກພື້ນກັນນີ້ມາ ກໍເລີຍເວົ້າໃຫ້ຟັງ ຕອນບອກພື້ນປາກກໍບິດໄດ້ ກໍເລີຍເຮັດໃຫ້ເບິ່ງ ເຮົາກໍເລີຍ ຈະມາສາດຄືບໍ່ຄືຈັ່ງໃດເນາະ ນີ້ນະ. ເອົາເບິ່ງບາດນີ້ ເປັນຫຍັງບາດນີ້ ພວກເຈົ້າຊິຜິດກັນຈາກ 20 EP ຂອງໝໍລູກຟື້ນ ບັກອັນນີ້ກໍຜິດ ອີປອບນີ້ກໍຜິດ ອີກະສືກໍຜິດ ບັກກະຫັງນີ້ກໍຜິດ ເຄຍ ບໍ່ໄດ້ຈາກເຂົາ ແມ່ນຫຼືບໍ່ແມ່ນ? ຂ້ອຍຮູ້ວ່າບັນຫາມັນເກີດຂຶ້ນ ເຈົ້າບໍ່ບອກຂ້ອຍ ຂ້ອຍກໍຈັກ ຂ້ອຍຄິດລະບົບມາ ຂ້ອຍຄືຄົນຂຽນລະບົບນີ້ ເຈົ້າບໍ່ທັນເຂົ້າໃຈສ່ຳຂ້ອຍຊື່ໆ. ລະບົບມັນບອກວ່າ ເອົາຈັ່ງຊີ້ຊະ ໃຫ້ກຳມະການແລ້ວແຕ່ລະ EP ຂຽນໃບແບນເນີມາ ແບນເນີເປັນພາສາອັງກິດເນາະ ພາສານັ້ນກໍຄືເອີ້ນຫຍັງ ທີ່ບໍລິສັດແຈ້ງໄປ ຕາຕະລາງຄິວງານຫັ້ນນະ ບໍລິສັດເອົາຮູບເຈົ້າຂຶ້ນໄປ ມັນກໍຂຽນເຂົ້າລົງວ່າ ຜູ້ນີ້ເພັດນີ້ ເພັດນີ້ຂໍ ແລ້ວກໍວິຊາການເປັນໃຜ ກໍເພື່ອບໍລິສັດຈະຈ່າຍໃຫ້ຜູ້ນີ້. ບັດນີ້ຜູ້ນີ້ຂຽນປຶບ ມັນກໍຕ້ອງເປັນຂອງລາວ ໝໍນີ້ໄປຖາມ ບໍ່ມີສິດ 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 ບໍ່ມີສິດເດີ. ບັດພໍໝໍນີ້ບໍ່ຂຽນ ບັດນີ້ລົງວຽກປຶບ ໂຕນີ້ກໍບໍ່ໄດ້ເດ້ ມັນໄປໃສ ເຂົາມາຈ່າຍໃຫ້ຜູ້ຂຽນ ມັນມີຜູ້ຂຽນ ເຂົາບໍ່ບອກ ເຂົາກໍມາຈ່າຍ ເຂົ້າໃຈບໍ່ຄວາມໝາຍ? ຄັນເປັນຈັ່ງຊີ້ ເຈົ້າກໍບໍ່ມີສິດເວົ້າ ຄົນນີ້ກໍບໍ່ມີສິດເວົ້າ ເພາະເຂົາອອກແບບມາ ເຈົ້າບໍ່ເດີນຕາມກົດ ເຈົ້າກໍບໍ່ໄດ້. Understand? ໂອເຄ Thank you. ແຕ່ເຂົາຂຽນມາທຸກຄົນເດ້ ຂຽນໝົດທຸກຄົນ ກໍວຽກໃຜວຽກມັນ ໃຜມັນ ຜູ້ນີ້ໄດ້ກໍເປັນຂອງເຂົາ ຜູ້ນີ້ໄດ້ກໍຕ້ອງໄປຫາຝັ່ງໜຶ່ງມາ ມັນຫາໄດ້ກໍຝັ່ງໜຶ່ງມາ ຂອງໃຜຂອງມັນ. ເຂົ້າໃຈ? ເປັນຂອງໃຜ ບໍ່ສາມາດເອົາຂອງຜູ້ນີ້ໄດ້ ຂອງເຂົາ ເຈົ້າຕຳແໜ່ງດຽວກັນ ມັນວຽກຂອງຂ້ອຍ ຜົນງານໃຜຜົນງານລາວ. ຄັນຜູ້ນີ້ນີ້ຂຽນມາ ເຈົ້າກໍຕ້ອງໄປຫາຂອງເຈົ້າ ແລ້ວຄົນອື່ນບໍ່ມີສິດໄດ້ໂຕນີ້ ເຈົ້າກໍໄດ້ເອງ. ແລະຜູ້ນີ້ຂຽນ ເຂົາໄດ້ຈາກມື ເຂົາບໍ່ໄດ້ຈາກມືເຈົ້າເດ້ ແມ່ນບໍ່? ນີ້ມືເຂົາໄດ້ຫານີ້ນະ ແຕ່ໝໍນີ້ສັກຕາຍ ແຕ່ວ່າເອົາມືເຂົານີ້ຊື່ນີ້. ພວກເຈົ້ານີ້ຈະຂຽນ ເຈົ້າກໍໄດ້ມືເຈົ້າ ຜູ້ນີ້ກໍບໍ່ໄດ້ ຂອງໃຜຂອງມັນ ຜູ້ນີ້ກໍບໍ່ມີສິດສັກຕາຍມາອື່ນອີກນະ ມັນເປັນມືໃຜມືມັນ ມືໃຜມືມັນ. ເຂົ້າໃຈເນາະ? ເຄຍບໍ່ໂຕນີ້? ໂອເຄ ມັນຍຸຕິທຳໝົດທຸກເລື່ອງນະ ແຕ່ເຮົາຊິເຂົ້າໃຈຫຼືບໍ່ຈັ່ງຊີ້. ອັນເຊີນອາຈານ ໂອເຄ ມາເບິ່ງທາງບັດນີ້ ສະແດງວ່າເຮົາເຂົ້າໃຈກໍເກັບໄປເດີເນາະ. ບັດນີ້ພໍເກັບ EP ບັດນີ້ ຜູ້ນີ້ເນຍ ເມື່ອເກັບໄປເດີ EP ເຈົ້າເກັບໄປໂລດ ມັນຊິເປັນສະແຕມແຕ້ມໃຫ້. ເປັນຫຍັງຄືບໍ່ເຮັດໂປຣແກຣມໂລດປະທານ? ຂ້ອຍເຮັດໃຫ້ເຈົ້າເສຍ ເຈົ້າເຂົ້າໃຈບໍ່? ຄືບໍ່ເຮັດໂປຣແກຣມສະສົມໄປໂລດ? ຂ້ອຍບໍ່ເຮັດ ເປັນຫຍັງ? ມັນຊິບໍ່ເສຍຈັກເທື່ອ. ຂ້ອຍຢາກໃຫ້ໄຟໄໝ້ໃນມືເຈົ້າຖິ້ມ ຂ້ອຍກໍບໍ່ໄດ້ຈ່າຍ. ເອົາຕົງມາແບບນີ້ ບໍ່ຕ້ອງຄິດຫຼາຍເດີ. ຂ້ອຍຢາກໃຫ້ເຈົ້າໄປຖິ້ມແລ້ວກໍຊັກເສື້ອຜ້າເຈົ້າກະເລີດກະເລີດ ແລ້ວມັນກະໝຸ່ນແມ່ນບໍ່? ຂ້ອຍກໍບໍ່ໄດ້ເສຍ. ເຂົ້າໃຈບໍ່ນີ້? ຂ້ອຍບໍ່ຢາກຈ່າຍ ມັນເປັນເງິນຂອງຂ້ອຍ. ແຕ່ຄັນເຈົ້າຮັກສາໄດ້ ຂ້ອຍໃຫ້ເຈົ້າ. ໂອເຄບໍ່ແບບນີ້? ເທົ່ານັ້ນແຫຼະເຫດຜົນ ບໍ່ມີຫຍັງ. ເຫດຜົນງ່າຍໆ ແຈ້ງສຸດດອກ ບໍ່ຕ້ອງໄປສົງໄສ ອະທິບາຍແຈ້ງແບບນີ້ນະ. ສະນັ້ນເລີຍວ່າໃຫ້ເຈົ້າມີຄວາມຮັບຜິດຊອບຂອງຕົວເອງ. ເກັບບາດນີ້ ເກັບສະສົມ EP ເກັບໄວ້ ເກັບໄວ້ ເກັບໄວ້. ຄົບ 500 EP ປຶບ ໃນມືເຈົ້າ ເຈົ້າເອົາມາຍື່ນໂລດ. ເອົາມາຍື່ນໂລດ. ໂອ້ຍ ນີ້ແຫຼະແບບຍອດ ເອົາໄປຍື່ນມາ ແລ້ວຄ່ອຍຄົບເລື່ອງນີ້ ໄປຍື່ນໂລດ ເຂົາຊິເບິ່ງເອົາເອງ ເພາະວ່າເຮົາບໍ່ໄດ້ຮູ້ວ່າໃຜເປັນໃຜເດ້ ເຮົາບໍ່ຈັກ. ເອົາມາຍື່ນມາ 500 EP ຄົບແລ້ວ ເຂົາໄປເບິ່ງໄວ້ເດ້ ຜ່ານປຶບ ເຂົາກໍເອີ້ນເຮົານີ້ໄປຕັດຊຸດສູດສະຕາໜຶ່ງເນາະ ແລະໃຫ້ໄປທ່ຽວຕ່າງປະເທດຟຣີໜຶ່ງທີ່ນັ່ງ ທີ່ບໍ່ແມ່ນປະເທດໄທ. ໄປຫວຽດນາມ ໄປມາເລ ສິງກະໂປ ໄປອິນໂດ ແລ້ວແຕ່. ຄືເມື່ອກີ້ເຮົາໄປໃສ ອັນນັ້ນ ອາຍອດຊາຍ ໄປຫວຽດນາມ ມັນໄປໃນນາມໂຕນີ້ ໄດ້ໄປອີ່ຫຼີຕິ? ບໍ່ໄດ້ເສຍເງິນຕິບໍ່? ບໍ່ໄດ້ເສຍ. ທ່ານຕ້ອງເຂົ້າໃຈວ່າເຮົານີ້ໃຈໃຫຍ່ຢູ່ແລ້ວ. ອັນນີ້ຄື ໂຕນີ້ເອີ້ນວ່າຕ້ອງເປັນສູດທີ່ກໍຟຣີ ຍັງບໍ່ຟຣີ. ບັດນີ້ເວລາເຮົາຈັດປະຊຸມບັດນີ້ ຫຼືວ່າເວລາເຂົ້າຄອດໃຫຍ່ ຕຳແໜ່ງສະຕານີ້ ເຂົາຊິມາຢູ່ໃກ້ກັນກັບອັນນັ້ນ MM ໂລດທັນທີເດ້. ພວກນີ້ເຂົາຊິຢູ່ກຸ່ມໜຶ່ງເດ້. SM ນີ້ເຂົາຊິມີຈັດໃຫ້ກຸ່ມໜຶ່ງໃນການຈັດປະຊຸມ. ບັດ MM ນີ້ເຂົາຊິຢູ່ ພວກສະຕານີ້ມີສິດຢູ່ກັບກຸ່ມຂອງ MLM. ສະແດງວ່າຮອບນີ້ເຫັນສະຕາຫຼາຍຄົນເນາະ ແຕ່ວ່າຕ້ອງຜ່ານເດ້ ຄັນບໍ່ຜ່ານບໍ່ໄດ້ໃຫ້ເດີ. ເພາະວ່າຕ້ອງຜ່ານເງື່ອນໄຂຈິງ. ຕອນນີ້ມັນມີເອື້ອຍສຸມຜ່ານ 100% ຄົນໜຶ່ງ. ຂອງແມ່ຍອດແມ່ນຈັກ EP? 64. ໂອ້ ເລື່ອງນີ້ບໍ່ຍາກ 64 64 ນີ້ 15 ຕັນຈົບເລີຍແມ່ນບໍ່? 15 ຕັນຍັງເຫຼືອອີກເນາະ ຍັງເຫຼືອອີກຢູ່ 15 ຕັນຄືຈົບເລີຍ ມັນບໍ່ມີຫຍັງ ເຫັນບໍ່? ມັນເກັບຄົບໆ. ນີ້ ບັດນີ້ຫຼັງຈາກເຮົາຂຶ້ນຕົວນີ້ແລ້ວ ບົດບາດເຮົາເທົ່າກັນກັບບໍລິຫານ ເທົ່າກັນກັບແຜນ MLM ແລ້ວບັດນີ້ຫຼັງຈາກ 500 ປຶບແລ້ວ ຈົບແລ້ວ ບັດນີ້ເກັບຕໍ່ໃຫ້ຄົບ 1250. ໝາຍຄວາມວ່າ 500 ນີ້ບໍ່ໄດ້ຕັດຖິ້ມເດ້ ຕັດຖິ້ມຢູ່ແຕ່ເຈ້ຍອອກ ແຕ່ວ່າໃນຕົວເລກເຈົ້າຍັງຢູ່ 500 ຫຼັງຈາກນັ້ນເກັບ ໜຶ່ງ ສອງ ສາມ ສີ່ ເປັນ 501 502 ໄປເລື້ອຍ ຈົນຄົບ 1250 ເຈົ້າກະຂຶ້ນຊະນະສອງ ຕັດສູດມາອີກ ຟຣີອີກເດ້ ໄປຮັບສູດກໍຟຣີເບິດ ບໍ່ໄດ້ເສຍຫຍັງພວກນີ້ນະ. ແລ້ວຍັງໄປທ່ຽວຕ່າງປະເທດຟຣີອີກ ໜຶ່ງທີ່ນັ່ງອີກ ໄປກັບປະເທດອື່ນອີກ ທີ່ບໍ່ແມ່ນປະເທດໄທ. ບວກຂຶ້ນເລີຍ ແມ່ນ ຄືອ້າຍຍອດນີ້ຍັງ 64 ເພື່ອປິດຕົວນີ້. ຄັນລາວໄດ້ 15 ຕັນມາ ມັນ 100 EP ເນາະ 100 EP ລາວກໍເກີນ ຕົວເກີນມັນກໍບວກຕໍ່ຢູ່ ຈັ່ງຊີ້ນະ. ປະມານເກີນກໍເກັບໄປຕະຫຼອດຊີວິດ ກໍແລ້ວແຕ່. ຫຼັງຈາກແລ້ວຕົວນີ້ແລ້ວ ກໍຍັບມານີ້ ບັດນີ້ຄົບ 2000 ກໍບວກຕໍ່ອີກເທື່ອ ຂຶ້ນຊະຕາສາມ ກໍໄປທ່ຽວຕ່າງປະເທດອີກ ຟຣີອີກ ເຮົາມີຕ່າງປະເທດຟຣີໃຫ້ຕະຫຼອດ. ແລ້ວກໍຈົບຕົວນີ້ແລ້ວກໍຕໍ່ ຕໍ່ ຕໍ່ ຈັ່ງຊີ້ນະ. ຕອນນີ້ຄືນນີ້ທີ່ຕັດສູດນີ້ຫົກຄົນແລ້ວໃດ໋ ແຕ່ວ່າຍື່ນ EP ມາຍັງບໍ່ທັນຄົບ ກະດຽວອາດຊິຄົບໄປນີ້ແຫຼະ ເພາະເຂົາຕັດໄວ້ ເພາະວ່າທຳຊາຫ້າມສູດມາ ເພາະວ່າເງື່ອນໄຂເຂົາໄປຫວຽດນາມຄົບແລ້ວເດ ເຫຼືອແຕ່ຕໍ່ຊື່ໆເນາະ. ກໍຍັບຂຶ້ນມານີ້ ຍັບຂຶ້ນມານີ້ ຍັບຂຶ້ນມານີ້ ບັດນີ້ຫຼັງຈາກເຈົ້າຄົບປຶບ ເງື່ອນໄຂນີ້ຮອດຕຳແໜ່ງຊະຕາຫ້າ 4500 EP ຂຶ້ນຊະຕາຫ້າປັບ ໄດ້ຄົບແລ້ວບາດນີ້ ຫຼັງຈາກແລ້ວບາດນີ້ ມີຫຍັງຕໍ່ ເກັບສະສົມຕໍ່ບາດນີ້ ໃຫ້ຄົບເດີ ໃຫ້ຄົບ 20000 EP 20000 ກໍບວກເດີມມາຫັ້ນແຫຼະ ບວກໄປໂລດ ບໍ່ມີກຳນົດໄລຍະເວລາ ແລ້ວແຕ່ເຈົ້າຊິຂຶ້ນຕຳແໜ່ງຊຸບເປີສະຕາ. ຄຳວ່າຊຸບເປີສະຕານີ້ ເຂົາຫຼຽວຫຼັງເບິ່ງເດ້ເນາະ ໃຜຊຸບເປີສະຕາ ບໍ່ຊຸບເປີສະຕາຈັ່ງໃດ ເຂົາມີລົດໃຫ້ຟຣີຄັນໜຶ່ງ ແຕ່ມູນລະຄ່າ 350,000 ບາດເດີ ມູນຄ່າ ຄູນເງິນຕອນນີ້ເບິ່ງຫັ້ນມັນເທົ່າໃດ 350,000 ບາດ ຄູນເງິນເດດຽວນີ້ເບິ່ງຫັ້ນ 200 ກວ່າລ້ານ ໄດ້ລົດງາມບໍ່ເນາະ ເກືອບ 300 ງາມເລີຍເນາະ. ຄັນເຮົາມີເປົ້າໝາຍໄວ້ ລົດທຸລະກິດເດີ ບໍລິສັດໃຫ້ເປັນລົດ ບໍ່ໃຫ້ເປັນເງິນໃດ. ເຮົາມີເປົ້າໝາຍໄວ້ ລົດຫຍັງກໍຢ່າທີ່ເປັນລົດສ່ວນຕົວ ລົດເກັງ ຫຼືລົດຫຍັງແລ້ວແຕ່ ລົດບັນທຸກນີ້ບໍ່ໃຫ້ເລີຍເດີ ໃຫ້ໃຊ້ຫຼືໃຫ້ເລີຍ ໃຫ້ເລີຍຄັບ ເປັນຊື່ເຈົ້າເລີຍ ຫຍັງເລີຍ ເອົາໃຫ້ເລີຍ. ແມ່ນໆ ໃຫ້ຈົນເລີຍ ເປັນຂອງເຈົ້າພຸ້ນນະ ຊື້ກໍຊື້ເປັນຂອງເຈົ້າ ຂ້ອຍມີແຕ່ຊິມອບກຸນແຈໃຫຍ່ໃຫ້ຊື່ໆ. ດີບໍ່ແນວນີ້? ດີເນາະ ໃນມູນຄ່າຕົວນີ້ ຕົວນີ້ມັນຊິມີລົດໃຫ້ໜຶ່ງຄັນ ແລ້ວກະໄດ້ທ່ອງທ່ຽວຕ່າງປະເທດຟຣີອີກໜຶ່ງທີ່ນັ່ງນີ້ເດ້ ສະຫຼອງເດ້ ແລ້ວກະໄດ້ຮັບຊຸດຕຳແໜ່ງກໍຟຣີ ໄປຮັບຊຸດກໍຟຣີ ແລ້ວກະໄດ້ຄອມພິວເຕີໂນ້ດບຸກຟຣີອີກໜຶ່ງເຄື່ອງ ເພື່ອມັນຄືນະ ມີລົດແລ້ວກະມີໂນ້ດບຸກນະ ຍ່າງໄປ ເອົາ ບໍ່ຢາກ ຕົວນີ້ຖາມໄດ້ ຖາມໄດ້ ຖາມໄດ້ ເອົາ ຖາມເບິ່ງຕົວນີ້ແຕ່ໃຫ້ຖາມ ຕົວ 4500 ຕົວທ່ຽວຟຣີ ຫ້າເທື່ອ ຫ້າເທື່ອໄດ້ສູດອີກຫ້າສູດ ແລ້ວໄປຮັບສູດຟຣີອີກຫ້າເທື່ອ ດີບໍ່? ໂຕນີ້ ແນະນຳ ມື້ອື່ນກ່ອນຊິເມືອໄປຊື້ຕູ້ໄວ້ກ່ອນ ກັບຊື້ກະເປົາອັນໜຶ່ງ ກັບຊອງ ຊອງໂຕນີ້ EP ຊອງໂຕນີ້ RV ຊອງໂຕນີ້ເກັບໄວ້ຄະແນນ ຢ່າມັນເສຍ ແລ້ວໃສ່ລະຫັດຜ່ານໄວ້ ດຽວເຂົາຫຼັງ ຊື້ເຊັບໄວ້ ນີ້ຄື ພວກນີ້ຄືຕຳແໜ່ງ SLM ເຫັນເດີ ບໍ່ແມ່ນ MLM ແຕ່ເວລາຈະຮັບກຸ່ມນີ້ ເຈົ້າຊິມີຄ່າໃຫ້ກຽດ ເວລາງານໃຫຍ່ເໝືອນກັບ MLM ຄາດວ່າແບບນີ້ ເອົາ ສະຕາຍສະປອນເບິ່ງ ຕອນນີ້ສະຕາຍໜຶ່ງ ຕອນນີ້ທີ່ຂຶ້ນແບບວ່າ ເອົາລົດບໍ່? ທຸກຢ່າງສົມບູນແບບ ຕອນນີ້ຄື ແຕ່ຊຸມເງົາສາລີ ອ່ານໜັງສືບໍ່ເປັນເດ້ ແຕ່ວ່າຂຶ້ນຮຽບຮ້ອຍ ເອົາຕົບມືໃຫ້ເພິ່ນນະ. ອັນນີ້ຂຶ້ນແບບສົມບູນແບບແລ້ວເນາະ ສົມບູນແບບເພິ່ນ ເປັນເພິ່ນ. ຕໍ່ໄປກໍຊິແມ່ນຍອດຊາຍອີກຈັກຄົນ ແມ່ວາດ ແມ່ວາດບໍ່ແມ່ນຍັງບໍ່ພໍເທົ່ານີ້ບໍ່? ແມ່ວາດກັບຍອດຊາຍສູສີກັນ ສູສີກັນເນາະ. ແລ້ວຄືໃຊ້ແລ້ວເພິ່ນໄປວາສະໜາ ອັນນີ້ຈັ່ງຫວະ ແມ່ວາດນີ້ຈຸດດີແຕ່ແບບໜຶ່ງ ຈັກອື່ນບໍ່ຈັກເນາະ ລາວຈັກແຕ່ດຽວ ຄືຄັນກູຊິເອົາຫຍັງບໍ່ຄືກັນ ກູບໍ່ສົນ ກັດບໍ່ແມ່ນອັນນັ້ນນະ ໝຸ່ນບໍ່ແມ່ນອັນນັ້ນ ແມງຈີຊອນນະ ໝຸ່ນຢ່າງດຽວບໍ່ສົນຫຍັງ ແມ່ວາດລາວເປັນຈັ່ງຊັ້ນ. ບໍ່ນັ້ນລາວບໍ່ຍອມ ນີ້ຄືລາວເປັນ ໜັງສືກໍບໍ່ຮູ້ຄືກັນ ພວກຂຶ້ນກ່ອນມີແຕ່ບໍ່ຮູ້ໜັງສື ພວກຮູ້ໜັງສືບໍ່ທັນກໍຂຶ້ນ ຕ່າງກັນ ນີ້ເນາະ. ໂອເຄ ເຂົ້າໃຈເລີຍເນາະ. ອັນນີ້ແມ່ນນີ້ ອັນນີ້ເສື້ອສູດເປັນສີນີ້ເດີ ສີນີ້ ສີນີ້ ໂລໂກ້ນີ້ ນີ້ຈະມອບວັນທີ 19 ວັນທີ 20 ເດືອນ 9 ເຮົາມອບລຸ້ນນີ້ເດ້ ກັບພ້ອມກັບເຮົາ ພ້ອມກັບນັກຮຽນລຸ້ນນີ້ເດີ. ໃຜຊິຈົບຈັ່ງໃດເຮົາກໍບໍ່ຈັກດອກ ແຕ່ວ່າກັບພ້ອມນັກຮຽນລຸ້ນນີ້ ນີ້ແຫຼະ ຜູ້ນຳສະຕາ 1 ນີ້ສະສົມ 500 EP ທ່ຽວຕ່າງປະເທດ ໄປຫຼິ້ນຫວຽດນາມຟຣີ ຫວຽດນາມມາໃຫ້ໄປກ່ອນແລ້ວ ພວກນີ້ໃຫ້ໄປຟຣີແລ້ວ ກ່ອນແລ້ວເມື່ອກີ້ ໃຫ້ໄປໄດ້ເລີຍຫວຽດນາມ ເຫຼືອແຕ່ຮັບສົ່ງໄປ. ຕ້ອງໃຫ້ບໍລິສັດເຮົາໃຈໃຫຍ່ບໍ່? ໄປຮອບສອງບໍ່ໄດ້ເນາະ. ບໍ່ໄດ້. ຖ້າຜູ້ອື່ນໄປໄດ້ 500 ຄືກັນນີ້ ຜູ້ໄປ ຜູ້ທີ່ໜຶ່ງຫັ້ນກໍບໍ່ໄດ້ອີກ ໄປນຳ 500 ໄປຫວຽດນາມ ສົມມຸດວ່າຜູ້ໃໝ່ 1200 ໄປຍີ່ປຸ່ນ ສະສົມ EP ໄດ້ 500 ແຕ່ຜູ້ເກົ່າມີແລ້ວເນາະ 500 ກໍບໍ່ໄດ້ໄປນຳເຂົາຄື ຕົວ 500 ເພິ່ນບໍ່? ແມ່ນແລ້ວ. ຈົບແລ້ວເດ ມັນຈົບແລ້ວ ຕົວຫວຽດນາມແລ້ວ ແມ່ນ ຄືການສູດ ຄືໄດ້ວ່າຍັງຢູ່ຕຳແໜ່ງ ຈົບໄປແລ້ວ ຖ້າແຕ່ 1250 ບາດ. ໝາຍເຖິງວ່າຢາກໄປອີກ ຢາກໄປນຳເຂົາ ຢາກໄປນຳເຂົາບໍ່? ຢາກໄປນຳເຂົາກໍຄື ເອົາຈັ່ງຊີ້ ຄັນເຂົາໄປ ຄັນເຮົາມີ EP ເນາະ ດຽວຊິໃຫ້ໄປນຳ ແລ້ວຈັ່ງລົງໄປ ລົງໄປຂຶ້ນເທື່ອລະສອງ ຈັ່ງຄ່ອຍພິຈາລະນາກັນດອກ ຢາກໃຫ້ໄປນຳໝູ່ຊັ້ນ. ໄດ້ ໄດ້ ລຸ້ນສອງໄປ ລຸ້ນນີ້ໄປນຳ ເກັບກ່ອນ ເກັບມາ ສະແດງວ່າເຮົາບໍ່ທັນຮອດສະຕາສອງ ແຕ່ໄປທ່ຽວກ່ອນ ເອົາ EP ມາກ່ອນ ເດືອນນັ້ນຈະເກັບເພີ່ມອີກຈັກໜ່ອຍ 250 ແມ່ນບໍ່? ຫຼັກສູດເນາະ ໄດ້ ໂອເຄບໍ່? ແບບນີ້ ມັນຍັງປະທານໃຈດີ ບໍ່ເປັນຫ່ວງ ຈ່າຍຢ່າງດຽວ ຍັງບໍ່ທັນນ້ຳໃຈມັນຝົນເລີຍໂພດເນາະ. ໄປບໍ່ນີ້ ຮອບໜ້າຊິພາໄປປະມານ ໄປເດືອນ 5 ຮອບໜ້ານີ້ ໄປເດືອນ 5 ໂລດ ໄປຍາມນັ້ນໂລດນະ. ໂອເຄ ນີ້ຄືສູດ. ບາດນີ້ ຫຼັງຈາກເຮົາມີຕຳແໜ່ງນີ້ຂຶ້ນມາ ແມ່ນເຮົາຈະເຮັດຫ້ອງປະຊຸມຊັ້ນເທິງເນາະ. ຫ້ອງປະຊຸມຍັງເຫຼືອແຕ່ຂັ້ນຊື່ໆ ກັບເອົາແອມາລົງ ແລ້ວກໍຊື້ໂຕະມາໃສ່ແບບນີ້ເນາະ. ດຽວເຮົາຈະເອົາຈໍໃຫຍ່ຂຶ້ນວາງ. ອັນນີ້ຄືຫ້ອງປະຊຸມນີ້ສຳລັບຄະນະບໍລິຫານ MLM ກັບສະຕາ ກັບຄະນະອາຈານ ຄະນະບໍລິຫານຈະຂຶ້ນເນາະ. ທີນີ້ໃຫ້ເຂົ້າໃຈຊັ້ນເດີ. ສະນັ້ນເຮົາຕ້ອງເປັນກຳມະການຕ້ອງບືນ ຄັນບໍ່ບືນຈະຊິເທົ່າໝູ່ບໍ່ໄດ້. ເຂົ້າໃຈຊີ້ ມັນເປັນຂໍ້ຂອງມັນໄປ. SLM ກັບ MLM ຄົນລະອັນກັນ. ຊັ້ນນີ້ SLM ຊັ້ນລຸ່ມແມ່ນ MLM ຫົວຂໍ້ມັນຄົນລະຫົວຂໍ້ກັນໄດ໋. ໃຫ້ມັນມີຫ້ອງມັນຈັ່ງຊັ້ນເດີ. ສະນັ້ນ ພໍໄດ້ເປັນສະຕາ ສະແດງວ່າຈະຂຶ້ນທາງ MLM ກັບຂຶ້ນສະຕາກັບຂຶ້ນຂາຍຢູ່ເທິງ. ມັນຈະມີຫ້ອງການໃຜຫ້ອງການມັນ. ຮຽນກໍຮຽນຄົນລະອັນ. ຮຽນຢູ່ນີ້ SLM ຮຽນຢູ່ເທິງນີ້ຮຽນນະ. ສະນັ້ນຈະຂຶ້ນນຳໝູ່ເທິງບໍ່? ຊັ້ນສາມຫັ້ນຟຣີ ບໍ່ມີບັນໄດຂຶ້ນ. ທຽບວ່າຕົວນີ້ ເຄລຍເນາະ. ໂອເຄ ນີ້ຄືເລື່ອງລາວ ນີ້ໂປຣໂມຊັນທຸກທ່ານ ບອສໃຫ້ມາປິດວັນທີ 30 ໄປເດີ. ຊື້ 12 ຂວດ ແຖມຟຣີ 18 ຂວດ. ຕົວນີ້ປົກກະຕິເພິ່ນໃຫ້ລ່ອງເຮືອຢູ່ສີ່ທີ່ນັ່ງ ເຂົາເຈົ້າໃຫ້ຫ້າທີ່ນັ່ງເດີ. ແຕ່ຖ້າຊື້ນີ້ກໍໃຫ້ຫ້າທີ່ນັ່ງເລີຍ ວັນທີ 5 ລົງ. ແຕ່ວ່າເຮືອເພິ່ນແຈ້ງມາ ມີແຕ່ເອົາຂອງເກົ່າ ບໍ່ລ່ອງ ເພາະວ່ານ້ຳມັນຂຶ້ນ ຢູ່ຫັ້ນພາຍໃນເພິ່ນວ່າ ແຕ່ມັນຊິສ່ຽງເຮົາເອງ ເພາະວ່າລ່ອງກາງຄືນເນາະ ບໍ່ເຫັນຫຍັງດອກ. ລ່ອງຍາມແລງນະ ບໍ່ເຫັນຫຍັງຄືເກົ່າ ແລ້ວກໍສ່ຽງຕໍ່ອັນນັ້ນນ້ຳອີກ. ໄດ້ 650 ນີ້ເປັນຕົ້ນແບບນີ້ ຫຼືຊື້ 250 ຊື້ 250,000 ນະ ແບບທີ່ລາວເວົ້ານະ ເອົາຄົນໃໝ່ມາກໍໄດ້. ບໍ່ຊັ້ນເຂົາບໍ່ຈັກດອກ. ເອົາຊີ້ຊະ ເວົ້າກັນຕົງໆຊະ ເຂົາເຈົ້າກໍຍັງບໍ່ຈັກ ເພາະວ່າຄັນເອົາຢ້ານຈົນວຸ່ນວາຍໃນຄວາມນັ້ນນະ ຈະໄປຊົນແກ້ວ ຍັງບໍ່ມີເວລາໄປ ເຮົາຢ້ານມັນບໍ່ຂຶ້ນຕາມແຜນຫັ້ນນະ. ແຕ່ວ່າຮອບນີ້ຄືຈະຂຶ້ນຕາມແຜນຢູ່ດອກ ເພາະວ່າຫຍັງ? ເພາະວ່າເຮົາລວບໆກັນມາຫຼາຍແລ້ວເດ້. ນ້ຳສັບເມື່ອກີ້ກໍຖືວ່າສົມບູນແບບແລ້ວ. ນີ້ຮອບຕົວນີ້ເຮົາຊິມອບໃຫ້ນັກຮ້ອງເຮົາບໍ່ແມ່ນ? ຕ້ອງຈະປິດຢູ່ລະໝອກມັນເບິດເລີຍ. ຖ້າເບິ່ງ ຖ້າເບິ່ງ ມື້ແລງເນາະ. ໂອເຄ ເຂົ້າໃຈເນາະ. ຄົນໃໝ່ກໍລົງໄດ້ ເພິ່ນເປີດໃຈເຂົາ ບໍ່ເປັນຫຍັງເດີ. ໂອເຄ ມີໃຜຖາມບໍ່ຕົວນີ້? ຊື້ຕີໄດ້ເນາະ. ຄັນວ່າກາເຟກໍໜຶ່ງຊຸດກໍແມ່ນໃຫ້ຫ້າທີ່ນັ່ງເດີ ຮອບນີ້ ໜຶ່ງຊຸດຫ້າທີ່ນັ່ງ. ເອົາມາໂລດ. ທີ່ຈິງຫັ້ນເຮົາມີທີມໜຶ່ງຫ້າຄົນ ຊື້ກາເຟຊຸດໜຶ່ງ ແບບມັນເປັນລາຄາສົ່ງເນາະ. ແມ່ນໆ ໄດ້ຊື່ ເອົາຊື່ມາລົງຜັງໄດ້ເລີຍ. ໂອເຄ ລົງໄປນີ້ຖາມຜູ້ຈັດການເດີ ໃຜພ້ອມກໍເອົາເລີຍໂລດ ຈົດບັດໄປເລີຍ ມັນຈັ່ງງ່າຍ. ໃຜບໍ່ພ້ອມມື້ນີ້ກໍມື້ອື່ນຈັ່ງຊີ້ ບໍ່ເປັນຫຍັງ ກໍມື້ອື່ນມື້ຮືກໍແລ້ວແຕ່ເຂົາ ແຕ່ວ່າໃຫ້ກ່ອນວັນທີ 5 ນີ້ນະ ເພາະເຂົາຊິສະຫຼຸບໃຫ້. ໂອເຄ ຕົວນີ້ເດີທ່ານເນາະ ນີ້ວັນທີ 5 ນີ້ແມ່ນບອສເນາະ ກັບທ່ານຮອງລາວມາ ນີ້ຄືຈະເປັນຂອງ BTC ໜຶ່ງຫັ້ນແຫຼະ ແຕ່ວ່າມື້ທຳອິດເພິ່ນຊິເວົ້າເຖິງການເຈາະເລິກຜະລິດຕະພັນການກະເສດເນາະ ເກົ້າກະເສດນະນົງ ອັນນີ້ນະ. ເລີ່ມຕົ້ນ 10 ໂມງ 10 ໂມງເຄິ່ງ ກໍຄືເຮົາມາຈັ່ງຊີ້ແຫຼະ ເລີ່ມຕົ້ນປະມານນັ້ນເນາະ. ແລ້ວກໍບໍລິສັດເຮົານີ້ທຸກໆມື້ ເສົາອາທິດ ປົກກະຕິເຮົາຊິມີການໄລຟ໌ສົດ ແລ້ວຕໍ່ໄປກໍຊິເປັນເລື່ອງເປັນລາວ ເປັນກິດຈະລັກສະນະ ແຕ່ວ່າເຮົາຊອກມາຫຼາຍເຕີບແຫຼະ. ຄືຢ່າງມື້ແລງນີ້ເນາະ ມື້ແລງນີ້ ທີ 28 ເດືອນ 6 ນີ້ ຢູ່ລຸ່ມດິນໄປ ຢູ່ເທິງກໍມີຖ່າຍທອດສົດ ກໍຄືຈະສົນທະນາເລື່ອງນະໂຍບາຍຂອງບໍລິສັດພາສໂກນລາວ ເອົາເຈົ້າຂອງປຸຍ 15 ຕັນກັບ 30 ຕັນທີ່ລ່າສຸດນີ້ອອກເນາະ. ອາຈານລາຍຊື່ໄດ້ບໍ່? ມັນຈະມີອັນຍອດນຳ ຍອດຍິງກໍມີ ຍອດຍິງ 30 ຕັນນີ້ກໍ 15 ຕັນນີ້ ນາງບຸນມີ ແກ້ວສະຫວ່າງ ໃສລະເພິ່ນ? ເຂົ້າຫ້ອງນ້ຳ ຊ້ອມສຽງຢູ່ເພິ່ນນະ. 30 ຕັນນີ້ ຈັນລຳໄພ ແສງພະຈັນ ໃສລະເພິ່ນຢູ່ໃສ? ຢູ່ນີ້ບໍ່ຕ້ອງສົນນີ້ນະ ພຸ້ນນະ ຢາກໃຫ້ເຂົາຈັກ ທາງນີ້ຈະໄປຈັກໃຫ້ບໍ່ ເພິ່ນຊິວ່າ ເຂົາບໍ່ໄດ້ວ່າພຸ້ນ ໃຫ້ເພິ່ນຈັກນຳ ວ່າແນວໃດ? ຕໍ່ມາແມ່ນອາຈານຍອດ ອາຈານວຽງໄຊ ພົມມະໂຄດເນາະ ຜູ້ເພິ່ນເປັນຕຳແໜ່ງບໍລິຫານໄດ້ສາມຄົນ. ມີໃຜຕື່ມ? ນີ້ເດ້ ຄືບໍ່ແຈ້ງນີ້ 15 ໂຕຄືກັນກໍແມ່ນ 15 ໂຕແຈ້ງເດີ. ອາຈານວົງປະເສີດ ວົງປະເສີດ ແກ້ວຄົນເມືອງ ມີໃຜແດ່ 15 ໂຕທີ່ລ່າສຸດນີ້? ໜຶ່ງ ສອງ ສາມ ແກ້ວໃຈ 15 ເລີຍບໍ່? ຈັກຄົນລະນີ້? ສີ່ຄົນເນາະອາຈານ. ແກ້ວໃຈ ແກ້ວໃຈ ແກ້ວໃຈແດນກາເຟ ເພັດເລົ່າງາມເພິ່ນ ແຈ້ງເລີຍເດີ ແຈ້ງເພິ່ນມາ. ແມ່ນໆ ຫ້າຄົນເນາະ ບໍລິຫານເນາະ ຫ້າຄົນ ສີ່ ຫ້າຄົນ. ແລ້ວພິທີກອນເພິ່ນຊິນັ່ງຈຸດໃດເນາະ ຫ້າຄົນນະ? ໂອ້ ເພິ່ນໄລຟ໌ສົດທ່ຽງຄືນ. ແກ້ວໃຈ ແກ້ວໃຈແດນກາເຟ ແກ້ວໃຈກອງສະໄໝ ລົງໄປລົງມາ ຄືຈື່ໃນເຟສບຸກເພິ່ນວ່າ ບໍ່ມີ 10 ປາຍແລ້ວ ເຂົາບອກມີ 4 ຊົ່ວໂມງ. ເອົາແບບຜູ້ແຂ່ງລາວດ້ວຍນະ ເພາະວ່ານະ ຖາມຕັ້ງແຕ່ແບບ ຖາມແບບອາຈານເຊີນສຸກນະ ບ້ານເຈົ້າອອກມາຍາກບໍ່? ໂອເຄເນາະ ມື້ແລງເນາະ ຈະມີການ ຈະມີເນາະ ຕຽມໃຫ້ມື້ແລງ ແລ້ວມື້ອື່ນອີກ ດຽວມື້ອື່ນເຂົາກໍຈະມີບໍລິຫານຕໍ່ອີກເດ້. ເສົາອາທິດ ປົກກະຕິຊິມີ ຕໍ່ໄປກໍມີວັນຈັນ ວັນພຸດ ວັນສຸກ ເຂົາຊິຂາດນ້ຳ ບໍ່ແມ່ນກຸ່ມດຽວເດ້ ກຸ່ມເຂົາກໍລົງວຽກໄປ ມັນຊິມີພິທີກອນຄົນລະກຸ່ມ ຄົນລະກຸ່ມ ຄົນລະກຸ່ມ ເຂົ້າມາຮັບວຽກຫັ້ນນະ ຫ້ອງເຮົາຊິບໍ່ໄດ້ວ່າງດອກ. ຖ້າເປັນຜູ້ສາວກໍແມ່ນປະເນາະ ແມ່ນບໍ່? ໂອ້ ໄດ້ເນາະ ພັກຜ່ອນ. ໂອເຄເນາະ ກໍປະມານນັ້ນທຸກທ່ານ ມື້ນີ້ເນາະ. ດຽວມື້ອື່ນເຮົາກໍຊິເຄລຍເລື່ອງຫຼາຍເລື່ອງຢູ່ ມື້ອື່ນຊິສອນ ກໍຊິໃຫ້ຂໍ້ມູນເລື່ອງຂອງການຂາຍນຳ ວ່າເວລາເຮົາໄປຂາຍ ເຮົາຊິບັນຍາຍຈັ່ງໃດ. ອັນນີ້ເປັນຕົວຢ່າງໄວ້ທີ່ທ່ານຈະໄດ້ມາຮຽນຢູ່ໃນຄອດ BTC MTP ວ່າເວລາເຮົາບັນຍາຍ ເຮົາຊິເວົ້າຈັ່ງໃດໃຫ້ໝູ່ຟັງແລ້ວກໍຢາກຊື້. ຢາກຮູ້ບໍ່ໂຕນີ້? ອື່ນເດີ ແລ້ວກໍອາດຊິມີອີກຫຼາຍຂໍ້ທີ່ເຮົາແຈ້ງກັນໄປ ຍັງເຄລຍກັນ ແລ້ວກໍຊິເວົ້າເຖິງການບັນຍາຍແຜນການຕະຫຼາດ ແຜນ MLM ເຮົາເອົາເງິນ ເວລາໄດ້ຄະແນນມາ ລົງຄະແນນຈັ່ງໃດເດ້ເນາະ. ແລ້ວກໍມັນຊິເປັນຕິງຕອງ ຕິງຕອງ ຈະເບິ່ງຜັງເບິ່ງຈັ່ງໃດ ມື້ອື່ນນີ້ສຸດທ້າຍລະອຽດ. ໂທລະສັບມືຖືມີທຸກຄົນ ສອນວິທີເຂົ້າເບິ່ງລະຫັດຂອງເຈົ້າຂອງ ແລະ ລະຫັດເຮົານີ້ມີຕຳແໜ່ງໃດແລ້ວ ຊິເອົາເງິນໄດ້ຈັ່ງໃດ ຢາກຮູ້ຈັກເລີຍເນາະ. ມື້ອື່ນເລິກເຊິ່ງທີໜຶ່ງເດີທ່ານເນາະ. ມື້ນີ້ກໍເອົາສ່ຳນີ້ ເພື່ອເຮົາຕຽມຕົວຫາງທອງແດ່ ຮ້ອງເພງແດ່ເນາະ ແລ້ວກໍມອບໃຫ້ທາງ FC ເພິ່ນທ່ານ ຕົບມືໃຫ້ເພິ່ນ. ເປັນຕາດີໃຈເດ້ ເປັນຕາດີໃຈເດ້. ມື້ແລງເຮົາ ໂອ້ຍ ເຮົາບໍ່ຕ້ອງຫ່ວງຄັບ ເຮົາຈັບໝູປ່າໄດ້ ຮັບຮອງວ່າອີ່ມ ອີ່ມດີອີ່ມມັນເລີຍ. ບໍ່ ເລກມັນອອກໝູບໍ່? ບໍ່ ເລກໂຕມັນອອກຫຍັງກໍ 87 ນີ້ບໍ່ ໝູບໍ່? ຜົມໄປນອນຢູ່ອັນຕາມຣີສອດ ຜົມຝັນວ່າເຂົາມາຂຽນໃສ່ກະຈົກໃຫ້ຜົມ ຂຽນໃສ່ແວ່ນນີ້ 187 ນີ້ ຜົມຊື້ງວດນັ້ນມັນບໍ່ອອກ. ໂອ້ ຜົມຊື້ຫຼາຍເດ້. ເຂົາເຈົ້າກັນເຮັດສະຫວຽງແດ່ ມັນຈັກໄອ້ສັ່ງແນວອັນໜຶ່ງເຂົ້າໄປ.